ຍ ຟ້າເອີຍຟ້າ ຮ້ອງຫາວຄິດເຖິງຄາວຕັ້ງແຕ່ກ່ອນ ລະຕັ້ງແຕ່ຕອນເດີບ່ອນດາວ ຄົງເຂດລາວເດີຕັ້ງແຕ່ກີ້ ໂອ້ຍ ດຽວນີ້ແມ່ນລະບໍ່ຍັງເຫຼືອໃຈເດ້ນ້ອງ ໂອ້ຍນໍ ໂອ້ຍນໍ ໂອ້ ໂອ້ຍ ນາລະນາ. ມາບັດນີ້ລຳຊິພັນທະນາເລື່ອງເມືອງລາວພູມິສາດ ໃຫ້ຊາດລາວພີ່ນ້ອງຟັງຂໍ້ເຂົາຄະດີ ລຳຊິເລົ່າຕັ້ງແຕ່ຕົ້ນໃຫ້ເຈົ້າງຽງຫູຟັງ ປະເທດລາວມີຫຍັງຕັ້ງແຕ່ເໜືອເດີສຸດໃຕ້ ຄືຈັ່ງທາງເໜືອນັ້ນຈຸດຈີນປະເທດໃຫຍ່ ຕາເວັນຕົກຕິດກັບໄທ ແລະ ພະມ້າ ຈຳໄວ້ດອກໃສ່ໃຈ ທາງທິດໃຕ້ຕິດຕໍ່ດິນຂະແມ ຕາມກະແສນ້ຳຂອງປ່ອງແປວໄຫຼຢູ່ ຕາມສາຍພູທາງເມືອງບົວລະພາ ຕາເວັນອອກຕິດຫວຽດນາມຈອດຈຳ ຈຳໄວ້ດອກໃສ່ໃຈ ນັບແຕ່ລຳນີ້ໄດ້ຮູ້ບ້ານເມືອງປະຊາຊາດຄວາມຄົນ ຮູ້ວ່າແຜ່ນດິນລາວ ບໍ່ສະບາຍເດີເບົາເໜືອ ມີແຕ່ສົງຄັນກ່ອນ ອັດຕະພານກວນແຊກ ແມ່ເອີຍ ແຍກແຜ່ນດິນເດີດ້ານນີ້ ຫອມສວຍຈັ່ງແມ່ນສວຍ ສະໄໝເຂົາກ່ອນພຸ້ນ ຝຣັ່ງເສດປົກຄອງລາວ ຕັດແຜ່ນດິນຂອງເຮົາ ຊິຟັງຂົວເດີຂອງພຸ້ນ ຫຼາຍພອງຕັດໄປຂຶ້ນເມືອງແກ້ວຊາດອື່ນ ທາງຂະເໝນເຂດໃຕ້ຫຼາຍບ້ານນອກແບ່ງເອົາ ທຳໃຫ້ຍາດພີ່ນ້ອງເຊື້ອເຜົ່າວົງສະກຸນ ຕົກຕ່າງແດນດິນເກີດຫ່າງເຫີນນໍໄກບ້ານ ເໝືອນດັ່ງເດ ເໝືອນດັ່ງສັກກຸນານ້ອຍ ເສຍນ້ອງ ດອງແມ່ ໂອ້ຍ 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 ລົມພັດພາພາກໄຫ້ໄປຂ້າງບ່ອນລະຕົວ ກະເລີຍແປງເປັນຫ້ອງຄົນລະວາດພາສາ ຈິດໃຈລາວບໍ່ຢູ່ຄົງຄືກີ້ ດຽວນີ້ສີສັນເນື້ອຄົນລາວບໍ່ຄືເກົ່າ ດຳແດງເຂົາຕື່ມແຕ້ມ ຊົງເອວ່າຕ່າງກັນ ຍັງມີຫຼາຍຊຸມເຊື້ອທີ່ຫັນແປດອກເປັນອື່ນ ກະຍ້ອນຊາດປ່ຽນປີ ມີຮ່າງວ່າຫ່າງກັນ ຈົນວ່າຮອດເດີຍຸກນີ້ ຈົນວ່າຮອດເດີຍຸກນີ້ ເຮົາແຕກດອກຕົນໜີ ຜືນແຜ່ນດິນຂອງລາວ ພໍ່ແມ່ເຮົາດອກເຄີຍສົນ ພໍ່ແມ່ພາດອກສົນສູ່ ສະຫງວດມາຕັ້ງແຕ່ກ່ອນ ກະເລີຍສູນເສື່ອມເສົ້າ ເສຍບ້ານໃຫ້ໝູ່ແກ້ວ ຕົກມາຮອດຍຸກແລ້ວ ຍຸກແຫ່ງສາມັກຄີເດີແມ່ເດີ ຢ່າໄດ້ພາກັນໜີ ບໍ່ຫ່ວງຄືນເນາະທາງບ້ານ ມາສະໝັນເດີກັນເຂົ້າ ຈັບມືກັນດອກເປັນໜຶ່ງ ລະຢ່າຊິຄຶງເດີແຕ່ກາບ ລະຢ່າຊິງາມເດີຕັ້ງແຕ່ເວົ້າ ລະຢ່າຊິງາມເດີຕັ້ງແຕ່ເວົ້າ ໂອ້ຍ ຂ້າເຈົ້າ ໃຫ້ຍັງນຳ ໂອ້ຍ ຂ້າເຈົ້າ ໃຫ້ຍັງນຳ ນໍລາວນໍ ໂອ້ຍນໍ ໂອ້ຍນໍ ໂອ້ຍນາ. ຍິນດີຕ້ອນຮັບກັບຄືນເຂົ້າສູ່ລາຍການເນາະ. ເປັນຈັ່ງໃດ ເບຣກໜ້ອຍໜຶ່ງ ປ່ຽນບັນຍາກາດ ຟັງລຳຟັງເພງມ່ວນໆ ຄ່ອຍກັບຄືນເຂົ້າມາໃໝ່ເນາະ. ໃຜມີເລື່ອງມີຫຍັງກະຢາກມາອອກຄວາມຄິດຄວາມເຫັນ ຢາກມາເວົ້າມາວ່າ ກະເຊີນໂລດເດີ ບັດນີ້ນະເນາະ. ເປີດໂອກາດໃຫ້ແຕ່ລະທ່ານ ບາງທີກະສາຍມັນຕິດ ໃຜກະຍາດກັນໂທເຂົ້າມາ ມັນມີສາຍດຽວ ແລ້ວກະບໍ່ໂທເຂົ້າບໍ່ໄດ້. ບາງຄົນກະວ່າ ໂອ້ຍ ເມື່ອຍໂທ ວ່າຊັ້ນເນາະ. ຈັ່ງໃດກະອົດເອົາເດີ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າມີຫຍັງຢາກເວົ້າຢາກວ່າ ຢາກຝາກໄປໃຫ້ລູກໃຫ້ຫຼານທາງເຮົາທາງໃນພຸ້ນ ໄດ້ຍິນນຳ ໄດ້ຮຽນນຳ ແມ່ນບໍ່? ໂຕນັ້ນຊິເປັນປະໂຫຍດຫຼາຍທີ່ສຸດໃຫ້ເຂົາເຈົ້າເນາະ. ຖ້າເຮົາວ່າເວົ້າໃຫ້ເຮົາເອງຟັງຢູ່ນີ້ ມັນກະມ່ວນຢູ່ດອກ ມັນກະຄັກຢູ່ ແມ່ນບໍ່? ແຕ່ວ່າລູກຫຼານເຂົາອາດຊິບໍ່ເຂົ້າໃຈນຳເຮົາເນາະ. ເຮົາຢາກໃຫ້ໃຊ້ເວລາຂອງແຕ່ເຮົາໃຫ້ເປັນປະໂຫຍດ ແມ່ນບໍ່? ເສີມຄວາມຮູ້ຄວາມຫຼັກໃຫ້ແກ່ພໍ່ແມ່ພີ່ນ້ອງລູກຫຼານ. ເຮັດແນວໃດເຮົາຈຶ່ງຊິກະມີແນວຄິດດີໆ ແນວຄິດໃໝ່ໆ ແມ່ນບໍ່? ມາ ແມ່ນບໍ່? ແນະນຳ ມານຳທາງໃຫ້ລູກຫຼານຂອງແຕ່ເຮົາ ສູ້ຈັ່ງໃດ ເດີນຈັ່ງໃດ. ຮາໂຫຼ ສະບາຍດີ. ສະບາຍດີ ລຸງແສງບໍ? ແມ່ນແລ້ວ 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 ສະບາຍດີ. ອັນນີ້ມັນອອກລາຍການສົດຫວາ? ແມ່ນແລ້ວ ລາຍການສົດ. ໂອເຄ ລຸງແສງເອີຍ ຂ້ານ້ອຍຂໍນັ້ນເດີ ຂໍອັນນັ້ນ ຊ່ວຍລຸງແສງຕະຫຼອດໄປເດີ ນ້ຳໃຈຂອງພວກຂ້ານ້ອຍເດີ. ເພາະວ່າຂ້ານ້ອຍກໍບອກໃຫ້ຄົນລາວຢູ່ນີ້ ກໍບອກຫຼາຍຄົນຢູ່ ເພາະວ່າໄປຊ່ວຍກັນ ຊ່ວຍກັນ. ບາງຄົນຍັງຖາມຂ້ານ້ອຍວ່າ ຈະເປັນໄປໄດ້ບໍ່? ເຈົ້າ. ຂ້ານ້ອຍກໍເຈັບໃຈຢູ່ ຂ້ານ້ອຍກໍເຈັບໃຈຢູ່ ສູມາຢູ່ສະບາຍແລ້ວ ເປັນຫຍັງສູຄິດແບບນັ້ນ ຄິດ ແຕ່ຂ້ານ້ອຍບໍ່ໄດ້ເວົ້າໃຫ້ເຂົາເຈົ້າເດີ ຢ້ານເຂົາເຈົ້າຄຽດ. ເຈົ້າ. ເພາະວ່າຂ້ານ້ອຍກໍບອກຫຼາຍຄົນຢູ່ ແຕ່ເມຍຂ້ານ້ອຍນີ້ກໍເວົ້າແລ້ວ ບໍ່ຕ້ອງບອກເຂົາເຈົ້າດອກ ເຂົາເຈົ້າມາຢູ່ສະໜຸກສະບາຍແລ້ວ ເຂົາບໍ່ຢາກເຫັນແກ່ປະເທດຊາດ ບໍ່ເຫັນປະຊາຊົນບ້ານເຮົາທຸກຍາກປາກໝອງ ເຈົ້າ ໄປນຳບ້ານນອກບ້ານນາຄືກັນ ທຸກຍາກອີ່ຫຼີ ຂ້ານ້ອຍກໍເຫັນໃຈ. ເຈົ້າ. ຢາກຊ່ວຍ ຢາກເວົ້ານຳທຸກຄົນນັ້ນແຫຼະ ແຕ່ບາງຄົນນັ້ນເສີຍມັ່ງ ມັນຄືລຸງແສງເວົ້າຫັ້ນແຫຼະ. ເຈົ້າ. ເຫຼົ້າບັກແພງໆກໍຊື້ມາສະແຕັກໄດ້ ແລ້ວບໍ່ຄິດເຫັນປະເທດຊາດບ້ານເມືອງວ່າທຸກຍາກແບບໃດ ປະຊາຊົນທຸກຍາກແບບໃດ. ຂ້ານ້ອຍກໍບໍ່ມີຫຍັງນະລຸງແສງເດີ ຂ້ານ້ອຍກໍຊິຊ່ວຍລຸງແສງຕະຫຼອດໄປແດ່ເດີ ສອງຜົວເມຍພວກຂ້ານ້ອຍນະ. ເຈົ້າ ຂອບໃຈ. ເມຍຂ້ານ້ອຍມັກໂທໄປເລື້ອຍດອກ ແຕ່ຂ້ານ້ອຍນີ້ສ່ວນຫຼາຍບໍ່ຢາກໂທປານໃດ ເພາະວ່າເຮົາບໍ່ມີເວລາເດ້. ເຈົ້າ. ນຳເບີຂອງຂ້ານ້ອຍກັນ 606 ຫັ້ນແຫຼະ. ເຈົ້າ. ເດີລຸງແສງເດີ ເປັນແນວໃດກໍສູ້ໆເດີລຸງແສງເດີ. ໂອເຄ. ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ນ້ອງໃຫ້ນຸ່ງເດີລຸງແສງເດີ. ເຈົ້າ. ຕະຫຼອດໄປ ລຸງແສງຢ່າເຈັບຢ່າໄຂ້ເດີ. ໂອເຄ ໂຊກດີເດີລຸງແສງເດີ. ໂອເຄ ບາຍ. ສາທຸ ສາທຸ. ໃຫ້ກຽດໃຫ້ຢ້ຳເນາະ ຄືຊິບໍ່ທັນເປັນຫຍັງເທື່ອດອກ. ຜູ້ເພິ່ນສິ່ງສັກສິດຂອງບ້ານຂອງເມືອງ ເພິ່ນກໍເບິ່ງເຮົາຢູ່ເດ້ນີ້ເນາະ. ເພິ່ນກະປົກປ້ອງເຮົາຢູ່ ເຮົາບໍ່ໄດ້ເຮັດຫຍັງຜິດ ເຮົາມີແຕ່ເອົາທຳມະນຳໜ້າ ແມ່ນບໍ່? ຢາກໄດ້ການປ່ຽນແປງມາໃຫ້ຊາດບ້ານເມືອງຂອງແຕ່ເຮົາ ຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນພົ້ນທຸກພົ້ນຍາກ ມີກຽດມີສັກສີ ແມ່ນບໍ່? ໃນຄວາມເປັນຄົນລາວຢູ່ປະເທດຕົວເອງ ແມ່ນບໍ່? ບໍ່ຢາກໃຫ້ຕ່າງດ້າວຫັ້ນເຂົ້າມາບຽດບຽນແຕ່ເຮົາ ບໍ່ຢາກໃຫ້ມາຂົ່ມເຫງແຕ່ເຮົາ ກໍມີແຕ່ເທົ່ານັ້ນ ແມ່ນບໍ່? ມັນກໍບໍ່ໄດ້ມີຫຍັງຍາກນະ ມັນມີແຕ່ເລື່ອງຄວາມເປັນທຳມັນນັ້ນແຫຼະ ເລື່ອງທີ່ຖືກຕ້ອງທີ່ສຸດນະ ທີ່ເຮົາເວົ້າ ທີ່ເຮົາເຮັດນີ້ນະ ແມ່ນບໍ່? ເຮົາບໍ່ໄດ້ໄປອິດສາບັງບຽດຜູ້ໃດ ເຮົາບໍ່ໄດ້ໄປຢ້ານໃຜລື່ນໃດເຫຼືອເນາະ ມີແຕ່ຢາກໃຫ້ມີການປ່ຽນແປງ ກໍຍ້ອນວ່າມັນບໍ່ຖືກ ແມ່ນບໍ່? ລະບອບອັນນີ້ມັນໃຊ້ການບໍ່ໄດ້ ສຳລັບຊິມາປົກຄອງ ບໍ່ພັດທະນາປະເທດຊາດບ້ານເມືອງໃຫ້ມັນຈະເລີນຮຸ່ງເຮືອງນະ ມັນໃຊ້ການບໍ່ໄດ້ ມັນລ້າຫຼັງແລ້ວ ໂລກນີ້ເຂົາບໍ່ເອົາແລ້ວ ແມ່ນບໍ່? ອາໂຫຼ ສະບາຍດີ. ສະບາຍດີຍາລຸງ. ເຈົ້າ. ໂອ້ ມື້ນີ້ຄືວ່າຟົດຟື້ນຫຼາຍເນາະ. ກໍທຳມະດາ ຕິດຕາມຕະຫຼອດຍາລຸງເອີຍ ຫາກບໍ່ໄດ້ໂທເຂົ້າມາດອກ ເພາະວ່າມັນຄົນໂທຫຼາຍ ແລ້ວກະ ມັນຕິດ ດີອົກດີໃຈຫຼາຍທີ່ວ່ານ້ອງນຸ່ງລູກຫຼານເຮົາຢູ່ທາງບ້ານທາງເມືອງ ເຂົາເຈົ້າເຂົ້າໃຈ. ເຈົ້າ. ເຂົາເຈົ້າເປັນນັກຕໍ່ສູ້ ເຂົາເຈົ້າມີຄວາມຮັກຊາດສູງ ຂໍຮຽກຮ້ອງນ້ຳໃຈເຂົາເຈົ້າຢູ່ຈຸດນັ້ນແຫຼະ. ໃຫ້ເປັນຕົວຢ່າງແກ່ສັງຄົມລາວເຮົາ ໂດຍສະເພາະແມ່ນລາວນອກເຮົາກໍໃຫ້ເບິ່ງເອົາຕົວຢ່າງທີ່ດີຂອງຄົນລາວແທ້ຫັ້ນນະ. ມັນສະແດງອອກມາ ເຂົາກ້າປະກາດຕົວ ເຂົາກ້າບອກວ່າເຂົາເປັນຜູ້ຮັກຊາດ ແລ້ວຜູ້ຮັກຊາດແຕ່ປາກຢູ່ທາງລາວນອກທີ່ຍັງມີຫຼາຍເດີພີ່ນ້ອງ ເດີ ຕາມຜູ້ຂ້າໄປເຫັນຫັ້ນກໍ ເຈົ້າ ໄປຕາມວັດຕາມວາກໍ ເຈົ້າກໍຊິສູ້ເຂົາໄດ້ບໍ່? ເຂົາລະປືນຫຼາຍກວ່າເຮົາ ເພິ່ນວ່າ. ພວກເຮົານີ້ຢ້ານເວົ້າລ້າຫັ້ນແຫຼະ ເພິ່ນວ່າ. ເພິ່ນອັນນັ້ນ ເພິ່ນກໍວ່າຮັກຊາດ ເພິ່ນວ່າເພິ່ນຜູ້ນັ້ນກໍໄດ້. ເຈົ້າ. ຈັກເພິ່ນຮັກແນວໃດບໍ່ຮູ້ແຫຼະ. ຜູ້ຂ້າຟັງແລ້ວ ຜູ້ຂ້ານີ້ແບບ ອັນເວົ້າໄດ້ກໍສົມມາໂທດ ເຂົາຈະເວົ້າຄວາມຕ່ຳ ຈະເບິ່ງຫຼາຍແຕ່ໜ້າເພິ່ນ ອັນຄົນຈັ່ງຊັ້ນຫັ້ນກໍ ມັນບໍ່ມີຄວາມຮັກຊາດ ມັນເວົ້າໄປຊື່ ບໍ່ຮູ້ປ່າຮູ້ດົງແມ່ນຫຍັງ. ເຈົ້າ. ເຂົາໄປຢືມຂີ້ດິນລາວເກີດ ພີ່ນ້ອງເອີຍ. ເຂົາຢືມຄວາມລາວມາເວົ້າ. ເຂົາຢືມປະເພນີລາວເຮົາມາໃສ່. ເຂົາລອຍຂ້າມນ້ຳຂອງມານຳລາວອົບພະຍົບ ແຕ່ຫາກເຂົາບໍ່ເປັນລາວພວກນັ້ນນະ. ໃຫ້ພີ່ນ້ອງເຂົ້າໃຈຈັ່ງຊັ້ນ. ຄົນທີ່ວ່ານີ້ຫັ້ນນະ ໃຫ້ເຮົາແຍກເຂົ້າເປືອກເຂົ້າສານອອກໃຫ້ມັນໄດ້ ຄົນລາວເຮົາຫັ້ນນະ. ເຈົ້າ. ວ່າຜູ້ໃດເປັນເຊື້ອຊາດລາວ ຜູ້ໃດເປັນຜູ້ທີ່ວ່າຈົງຮັກພັກດີຕໍ່ຊາດຕໍ່ບ້ານຕໍ່ເມືອງ. ຄວາມຈິບຫາຍວາຍວອດມັນເກີດຂຶ້ນທຸກມື້ດຽວນີ້ຫັ້ນນະ. ເຈົ້າ. ເຮົາຮູ້ ເຮົາເຫັນ ລາງຄົນກໍເຮັດຕາບໍ່ເຫັນ. ເຈົ້າ. ເພາະວ່າເພິ່ນມີສ່ວນໄດ້ສ່ວນແບ່ງນຳເຂົາຢູ່ໃນບ້ານໃນເມືອງພຸ້ນແຫຼະ. ເຈົ້າ. ເພິ່ນກໍຊິໄປຢູ່ດີສະເຫວີຍສຸກນຳລູກນຳຫຼານນຳພີ່ນຳນ້ອງຫຍັງ ເຮົາບໍ່ຮູ້ແຫຼະ ພວກນັ້ນຫັ້ນຕົວະ. ແລ້ວກໍເລີຍບໍ່ສົນໃຈນຳເລື່ອງຂອງຈັ່ງຊີ້. ແຕ່ວ່າຜົນສຸດທ້າຍມັນກໍເພິ່ນນີ້ຊິເປັນນັ້ນ ເປັນເຈຍເດ້ພີ່ນ້ອງເອີຍ ພວກນີ້ຫັ້ນນະ. ເພິ່ນນັ້ນເຈຍ ຄັນວ່າແມ່ນນົກ ເພິ່ນວ່າມີຫູໄດ້ຫັ້ນກໍ. ເຈົ້າ. ຄັນວ່າເພິ່ນແມ່ນໜູ ເພິ່ນວ່າ ໂອ້ຍ ເຂົາສຳຜັດເພິ່ນມີປີກໄດ້ລະ ເພິ່ນວ່າ. ເຈົ້າ. ພວກນີ້ລະພວກທີ່ຂີ້ຫົດຫົວຕົວເອງລະ ພີ່ນ້ອງເອີຍ. ໃຫ້ເຮົາເບິ່ງໄວ້ຄັກໆ. ຂ້າພະເຈົ້າມາໄດ້ຍິນແລ້ວມັນຂຶ້ນ ລາງເທື່ອຫັ້ນອົດບໍ່ໄດ້ ພະຍາຍາມຊິເວົ້າໃຫ້ດີໆຢູ່ ແຕ່ວ່າມັນຂຶ້ນ. ເພາະວ່າຄົນຮັກຊາດມັນຍັງມີມາກມາຍຫຼວງຫຼາຍ ພີ່ນ້ອງເອີຍ. ເຈົ້າ. ຜູ້ທີ່ຮັກຊາດກໍສະແດງອອກມາຈັ່ງຊີ້ແຫຼະ ສະໜັບສະໜູນລາຍການ ໂທມາໃຫ້ກຳລັງໃຈກັນ ມີຂໍ້ມູນອັນໃດກໍມາແຊມາບອກກັນ. ເຈົ້າ. ວ່າເດືອດຮ້ອນຈັ່ງໃດ ທາງບ້ານທາງເມືອງເຮົາເປັນຈັ່ງໃດ ລູກຫຼານເຮົາໄດ້ຮັບຄວາມເປັນທຳບໍ່? ເຈົ້າ. ສັງຄົມເຮົາໄດ້ຮັບຄວາມເປັນທຳບໍ່? ໃຫ້ຊ່ວຍກັນອອກມາເວົ້າ. ນີ້ເຈົ້າຊິບໍ່ຢ້ານຕາຍບໍ່? ຊັ້ນ ໂອ້ຍ ປານເພິ່ນຊິຕາຍຫຼາຍເທື່ອ ຈັກເພິ່ນຊິຕາຍຈັກເທື່ອແລ້ວ ຜູ້ເພິ່ນເວົ້າຈັ່ງຊັ້ນກໍ ຄົນມັນກໍຕາຍເທື່ອດຽວເທົ່ານັ້ນລະ ພີ່ນ້ອງເອີຍ ຢ່າໄປໂງ່ໄປຈ້າຫຼາຍ. ເຈົ້າ. ມັນບໍ່ເກີດມາຕາຍ 10 ເທື່ອ 20 ເທື່ອດອກ. ເຈົ້າ. ໃຫ້ເຮົານົບເຮົາໄຫວ້ ເອົາສິນທຳນີ້ນະມາໃສ່ໃຈເຮົານະ. ຄົນດີຫັ້ນນະ ຜີບໍ່ຂ້າດອກ ພີ່ນ້ອງເອີຍ. ເຮົາຄິດຈັ່ງຊັ້ນ ເຮົານົບເຮົາໄຫວ້ ຊ່ອຍກັນພາວະນາ ຊ່ອຍກັນ. ບໍ່ແມ່ນວ່າເຮົາຊິມາຂັດມາຂວາງກັນ ລາງຄົນເວົ້າບໍ່ເຂົ້າອົກເຂົ້າໃຈ ເວົ້າ 10 ເທື່ອ 20 ເທື່ອກໍຄືເກົ່າ. ຜູ້ຂ້າມາຟັງເບິ່ງແລ້ວກໍມັນກໍຕັ້ງຫຶກຕັ້ງໜ້າແທ້ໆເດ້ ພີ່ນ້ອງເອີຍ. ຂໍໃຫ້ເຂົ້າໃຈນຳກັນແດ່ ຂອງອັນນີ້ຫັ້ນນະ ເວລາເປັນເງິນເປັນຄຳ. ລາງຄົນໂທມາກໍໄຮ້ສາລະ ໂທມາເອີອາໆ ຢາກໃຫ້ລາຍການມັນຄ້າງໆຄາໆ. ອັນພວກຄົນໂງ່ຈັ່ງຊັ້ນຫັ້ນນະ ໂທເຂົ້າມາບໍ່ມີຫຍັງ ເພິ່ນບອກວ່າໃຫ້ຕຽມຂໍ້ມູນ ຕຽມຄວາມເວົ້າ ຕຽມສະຕິ ໃຊ້ອັນນ່າເວລາໃຫ້ເປັນປະໂຫຍດ ກໍໂທມາກໍຟັງກໍບໍ່ເຂົ້າໃຈເຈົ້າຂອງວ່າຫັ້ນກໍ ກໍຂໍດ່າຈັກໜ້ອຍເດີ ອັນພວກທີ່ວ່າເປັນຈັ່ງຊັ້ນຫັ້ນກໍ ຜູ້ຂ້າກໍໃນນາມຄົນລາວດອກວ່າ ລູກພໍ່ນາໝາເຕົ້ານີ້ແຫຼະ ບໍ່ມີຄວາມຮູ້ຄວາມລັບຫຍັງດອກ ແຕ່ເປັນຄວາມເປັນຫ່ວງນຳຊາດນຳບ້ານນຳເມືອງນີ້ແຫຼະ ພີ່ນ້ອງເອີຍ. ຂໍໃຫ້ເຮົາເຂົ້າໃຈນຳກັນ. ເຈົ້າ. ແລ້ວຊິຂໍປະນາມຜູ້ໜຶ່ງທີ່ວ່າໂທມາກວນຫັ້ນກໍ ຄືຜູ້ໃດກໍຕາມກໍຂໍໂທດເດີ ຊິຂໍປະນາມໜ້ອຍໜຶ່ງ ຜູ້ທີ່ວ່າ ອັນວ່າຍານາງ ດັອກເຕີ ບຸນທອນຫັ້ນ ເພິ່ນບໍ່ໄດ້ຢູ່ໃນສະຫະລັດ ແລ້ວວ່າເພິ່ນຫັ້ນ ອັນນ່າ ບໍ່ໄດ້ຮັບການສະໜັບສະໜູນຈາກສະຫະລັດຫັ້ນນະ. ເຈົ້າ. ອັນນັ້ນມັນເປັນພຽງຄຳເວົ້າຂອງຄົນຜູ້ໃດຜູ້ໜຶ່ງ ເພື່ອທຳລາຍການຕໍ່ສູ້ຂອງພວກເຮົາຊື່ໆ ພີ່ນ້ອງເດີ. ເຈົ້າ. ທ່ານຜູ້ນັ້ນຫັ້ນນະ ເພິ່ນບໍ່ແມ່ນຫົວໜ້າສານຂອງໂລກດອກ. ເປັນຫຍັງເພິ່ນຈັ່ງມາຕັດສິນວ່າຈັ່ງຊັ້ນ ກ່ອນສິ່ງທີ່ມັນບໍ່ເກີດ ບໍ່ທັນໄດ້ເກີດຂຶ້ນ ແລ້ວເພິ່ນຈັ່ງມາຮູ້ກ່ອນ? ເພິ່ນຄືວ່າມີລິດມີອຳນາດມາແຕ່ໃສ ເພິ່ນມາເວົ້າຈັ່ງຊັ້ນນະ? ເຈົ້າ. ຜູ້ຂ້າຟັງແລ້ວມັນຟັງບໍ່ຂຶ້ນ ສຳລັບຜູ້ຂ້າຟັງນີ້ນະ. ເຈົ້າ. ທ່ານຜູ້ນັ້ນນະ ເພິ່ນບໍ່ອາຍບໍ? ບໍ່ອາຍຄົນລາວທົ່ວໂລກຊິຫົວຂວັນບໍ? ຄົນລາວຊິຫົວຂວັນທ່ານໄດ້ ຄັນເວົ້າຈັ່ງຊັ້ນນະ. ເຈົ້າ. ມັນບໍ່ແມ່ນແນວຊິມາຕັດສິນກ່ອນ ມັນຕ້ອງເບິ່ງໄປຕາມເຫດຕາມຜົນຂອງມັນ. ເຈົ້າ. ວ່າມັນເປັນແນວໃດ? ເລື່ອງທີ່ວ່າມັນເກີດມານີ້ ມັນເກີດຍ້ອນເຮົາຫາເລື່ອງຫາລາວ ຫຼືວ່າເລື່ອງທີ່ວ່າມັນມີຈິງບໍ? ບໍ່ມີຈິງບໍ? ກໍໃຫ້ເບິ່ງຕາມເງື່ອນໄຂຂອງເພິ່ນ ຂອງການຕໍ່ສູ້ຫັ້ນ. ເຈົ້າ. ອັນນີ້ຢູ່ໆ ລະເພິ່ນລົງມາຕັດສິນຈັ່ງຊັ້ນ ຜູ້ຂ້າລະຫົວຂວັນຊັບເຈົ້າຂອງວ່າ. ອັນນ່າ ຖ້າທ່ານເຈດຕະນາແນວໃດຕໍ່ປະຊາຊົນລາວ ຈຶ່ງມາເວົ້າຈັ່ງຊັ້ນ? ຂ້າພະເຈົ້າວ່າ ພໍສ່ຳນີ້ກໍສະແດງວ່າ ລາວຕໍ່ລາວຫັ້ນບໍ່ຢາກສະໜັບສະໜູນກັນ ຢາກສ້າງຄວາມແຕກແຍກ ຢາກເປັນສັດຕູກັນ ຊັ້ນຕົວະ ມາເວົ້າຈັ່ງຊັ້ນ ຕາມຂ້າພະເຈົ້າຄິດນີ້ນະ. ເຈົ້າ. ມັນບໍ່ຖືກຕ້ອງແລ້ວ. ເຮົານີ້ບໍ່ໄດ້ຕໍ່ສູ້ທ່ານເດີ ເຮົາຕໍ່ສູ້ຄອມມິວນິດ ເຮົາຕໍ່ສູ້ພັກຜະເດັດການຢູ່ເມືອງລາວພຸ້ນ. ເຈົ້າ. ສຳລັບພວກຂ້າພະເຈົ້ານີ້ນະ ບໍ່ໄດ້ອັນນ່າ ຕໍ່ສູ້ພວກທ່ານດອກ. ແຕ່ວ່າເຮົາກໍຮູ້ແລ້ວວ່າຢູ່ເມືອງລາວຫັ້ນເປັນແນວໃດດຽວນີ້. ການບີບບັງຄັບ ການຂົ່ມເຫງເຕັງເຕັກ ການຊຸ ທຸກຢ່າງມັນເກີດຂຶ້ນໃນປັດຈຸບັນ ທຸກໆນາທີ ທຸກໆວິນາທີ ຄວາມເດືອດຮ້ອນມັນເກີດຂຶ້ນ. ເຈົ້າ. ອັນນີ້ມັນຈຶ່ງມີການຕໍ່ສູ້ຂອງພວກເຮົາຂຶ້ນ. ໜ້າທີ່ພວກທ່ານຫັ້ນຄົງເປັນປາກກະບອກສຽງມາສົ່ງເສີມກັນ ຊຸກຍູ້ຊ່ອຍກັນປາບພວກໂຈນນີ້ນະ. ເຈົ້າ. ປາບພວກປຸ້ນຊາດນີ້ຊ່ອຍກັນນີ້ນະ. ໜ້າທີ່ມັນຕ້ອງເປັນຈັ່ງຊັ້ນ. ເພາະວ່າເຮົາຕໍ່ສູ້ບໍ່ແມ່ນເຮົາ ດິນລາວມັນບໍ່ໄດ້ແມ່ນຂອງຜູ້ໃດຜູ້ໜຶ່ງ ຂອງໝົດທຸກຄົນ. ໃຫ້ພວກທ່ານເຂົ້າໃຈຈັ່ງຊັ້ນ. ເຮົາບໍ່ໄດ້ຫວັງຍົດຖາບັນດາສັກຫຍັງເດີ. ເຮົາບໍ່ໄດ້ຫວັງຫຍັງທັງໝົດ. ເຮົາຫວັງການຕໍ່ສູ້ນີ້ເພື່ອສິດເສລີພາບ, ເພື່ອຄວາມສະເໝີພາບ, ເພື່ອຄວາມສຸກ, ຄວາມຈະເລີນຂອງບ້ານຂອງເມືອງນັ້ນ ເຮົາຈັ່ງອອກມາຕໍ່ສູ້. ໃຜຊິບໍ່ຢ້ານຄວາມອັນຕະລາຍມັນຢູ່ຮອບຂ້າງ, ແຕ່ວ່າເຮົາຕ້ອງສູ້. ຄືຂ້າພະເຈົ້າໄດ້ເວົ້າມາແລ້ວ, ຄົນເຮົາມັນກໍຕາຍເທື່ອດຽວເທົ່ານັ້ນແຫຼະ, ມັນບໍ່ໄດ້ຕາຍຫຼາຍເທື່ອດອກ. ເຈົ້າ. ທ່ານຄືມາໃຊ້ຊີວິດບໍ່ຄຸ້ມຄ່າແທ້, ຕ້ອງໃຊ້ຊີວິດໃຫ້ມັນຄຸ້ມຄ່າໄດ້ແມ້. ອັນນີ້ ຖ້າວ່າທ່ານເກັ່ງຈິງຫັ້ນນະ, ເປັນຜູ້ນຳທີ່ແທ້ຈິງຫັ້ນນະ, ຮອດມື້ໜຶ່ງວັນໜຶ່ງປະຊາຊົນຫັ້ນຍອມຮັບຫັ້ນນະ, ຄື ເຈົ້າ ລຸງແສງໄດ້ເວົ້າມາຫັ້ນແຫຼະ. ເພິ່ນໜັກຊິເລືອກທ່ານເປັນເອງ. ເຈົ້າ. ບໍ່ຕ້ອງຢ້ານດອກ ອັນນັ້ນຫັ້ນນະ. ມັນໜັກຊິຂຶ້ນມາເອງດອກ ອັນຜູ້ນຳຫັ້ນນະ. ບໍ່ຕ້ອງວ່າ ໂອ້ຍ ຢ້ານດາວຕົກບ້າບໍ, ຂີ້ຢ້ານອັນບໍ່ມີຜູ້ມານົບມາຮ່ວມກໍ ແຕ່ເຮົາເປັນນົບທ່ານເຂົ້າມາຊ່ວຍສະໜັບສະໜູນ ເຮົາບໍ່ໄປເດີ. ອັນນີ້ລູກພໍ່ນາ ລູກຊາວນາແທ້ໆນີ້ແຫຼະ ອັນນີ້ນະ. ບໍ່ມີຄວາມຮູ້ຫຍັງດອກ ແຕ່ຮັກສູ້. ເຈົ້າ. ສູ້ແນວໃດວ່າຊິຮູ້ກັນບັ້ນທ້າຍດອກວ່າແມ່ນໃຜເປັນໃຜ. ເຮົາຊິໄປນັ່ງບອກວ່າຜູ້ນີ້ເປັນຜູ້ນີ້ ຜູ້ນີ້ເປັນຜູ້ນີ້. ບໍ່ຕ້ອງມາຄຸຍໂມ້ໃສ່ກັນດອກ. ຂໍຈົບເທົ່ານີ້ລະ ຂໍປະກອບເທົ່ານີ້ລະ. ຂໍຂອບໃຈທີ່ໃຫ້ເວລາ. ໂອເຄ. ເຈົ້າ. ເຈົ້າເດີ ເຈົ້າເດີ. ໂອເຄ. ບາຍບາຍເນາະ. ຮາໂຫຼ ສະບາຍດີ. ໂອ້ຍ ສະບາຍດີພໍ່ອາວເອີຍ, ຈະແມ່ນຂ້ານ້ອຍດີໃຈ ມື້ນີ້ຄຶກຄື້ນຫຼາຍເນາະພໍ່ອາວເນາະ. ເຈົ້າ. ຂ້ານ້ອຍດີໃຈຫຼາຍພໍ່ອາວເອີຍ. ເຈົ້າ. ຫົວເດີ ຈະສຸໜ້າໄຫ້ເດີ. ອັນພໍ່ອາວເອີຍ. ເຈົ້າ. ຂ້ານ້ອຍວ່າ ປະເທດລາວເຮົາພຸ້ນນາ ລູກຫຼານຢູ່ພຸ້ນນາ ເຂົາຍັງຢູ່ໃກ້ຕາຝັ່ງໃກ້ເຫວ ເຂົາຍັງບໍ່ຢ້ານແມ່ນບໍ່ພໍ່ອາວ? ແມ່ນ ແມ່ນ ແມ່ນ. ບັດຈຸທີ່ຍັງປາກກືກຢູ່ ປາກກືກຫັ້ນນະ. ແມ່ນບໍ່? ແມ່ນຄວາມຂ້ານ້ອຍບໍ່? ແມ່ນ. ໂອ້ຍ ແມ່ນ. ເວົ້າອີກກໍ ຖືກອີກ ເວົ້າອີກກໍຖືກອີກແມ່ປ້າ. ແລ້ວເປັນຫຍັງເຮົາລະຢູ່ສະບາຍປານຫຍັງ ລະບໍ່ອີ່ຕົນປະເທດເຮົານະ. ມັນຊິງ່ອຍລົງອັນຕາຝັ່ງ ງ່ອຍລົງເຫວ ຊິບໍ່ມີລະນະປະເທດເຮົານະ. ເຈົ້າ. ແລ້ວເປັນຫຍັງບໍ່ອີ່ຕົນ ຄັນວ່າບໍ່ຊ່ອຍເງິນຊ່ອຍຄຳກະໂທມາເດ້. ປາກກືກຫຍັງ? ເຈົ້າ. ແມ່ນບໍ່ຂ້ານ້ອຍ ຫຼືວ່າຂ້ານ້ອຍເວົ້າໂພດ? ຂໍໂທດພໍ່ອາວ. ແມ່ນ ແມ່ນ ແມ່ນ. ຖືກຕ້ອງໝົດແລ້ວ. ຂ້ານ້ອຍນະດີມົກດີໃຈວ່າຊັ້ນນະ. ຂ້ານ້ອຍເບິ່ງຕັ້ງແຕ່ພໍ່ອາວຂຶ້ນມາຕະກິດພຸ້ນນະ. ຂ້ານ້ອຍບໍ່ບິດໄປໃສນະ ຂ້ານ້ອຍດີໃຈ. ຂອບໃຈຫຼາຍໆ ປ້າ. ສາທຸ ຂໍໃຫ້ເຮົາອັນໄດ້ບ້ານໄດ້ເມືອງເຮົາຄືນ ຂໍໃຫ້ຊຸກໃຫ້ໂຍນນີ້ເດີ ອັນຜີບ້ານຜີເມືອງ. ເຈົ້າ. ຂ້ານ້ອຍນົບຢູ່ບໍ່ເຊົານະ ຊຸມື້ນີ້ນະ ພໍ່ອາວ ຊ່ອຍກັນນີ້ລະ ຊ່ອຍກັນນົບ ຊ່ອຍກັນປ້ອຍ ຊ່ອຍກັນດ່າ. ໂອ້ຍ ຂ້ານ້ອຍນົບ ຂ້ານ້ອຍເວົ້າ ເຈົ້າ ຂ້ານ້ອຍວ່າຢູ່ບໍ່ເຊົານະ. ຫັ້ນລະພໍ່ອາວເອີຍ ຂ້ານ້ອຍດີມົກດີໃຈນຳເດີພໍ່ອາວເດີ ຊ່ອຍກັນເນາະພໍ່ອາວເນາະ. ເຈົ້າ ເຈົ້າ. ເອົາບາຍເດີພໍ່ອາວເດີ. ບາຍບາຍແມ່ປ້າເນາະ. ໃຫ້ຍິ້ມໃຫ້ຫົວເລີຍໆແດ່ພໍ່ອາວ ບັດນີ້ນະ ເອົາບາຍ. ບາຍບາຍ. ຍິ້ມຫຼາຍຫົວຫຼາຍ ເຂົາກໍຊິວ່າອີກຕິເນາະ. ບໍ່ເປັນຫຍັງດອກ ຈັ່ງໃດຈິດໃຈເຮົາກໍເຂັ້ມແຂງຢູ່ເດີແມ່ປ້າເດີ. ເຖິງຖ້າວ່າບໍ່ຍິ້ມກໍຄືຍິ້ມຫັ້ນລະ. ຮາໂຫຼ ສະບາຍດີ. ໂອ້ ສະບາຍດີ ຍາຍແສງ ຂໍເວົ້າອີກເທື່ອໜຶ່ງເດີ ຍາຍເດີ. ເຈົ້າ ເຈົ້າ. ເພາະວ່າຜູ້ຂ້ານີ້ກໍດີໃຈຫຼາຍ ທີ່ວ່າເຫັນນ້ອງນຸ່ງລູກຫຼານເຮົາຢູ່ລາວ ໃຊ້ຄວາມກ້າຫານອອກມາເວົ້າມາວ່າ ໂອ້ ດີໃຈຫຼາຍອັນນີ້ແຫຼະ. ເຈົ້າ. ທຸກຄົນກໍຈະຂໍໃຫ້ມີຈິດໃຈສູງຄືຍາຍແສງນີ້ ມີຈິດໃຈເສຍສະຫຼະ ມີຄວາມຮັກຊາດ ມີຄວາມນີ້ ຢາກໃຫ້ມີຫຼາຍໆຄົນ ໃຫ້ຄົນລາວຕື່ນຕົວ ເບິ່ງເປັນຕົວຢ່າງຄືຍາຍແສງນີ້ນະ ທີ່ວ່າປາດຖະໜາຢາກໃຫ້ປະເທດຊາດເຮົາມີປະຊາທິປະໄຕ ຢາກໃຫ້ຄົນລາວຢູ່ດີກິນດີ ຢາກໃຫ້ຄົນລາວເຮົານີ້ເບິ່ງຍາຍແສງນີ້ເປັນຕົວຢ່າງ. ດັ່ງນັ້ນ ພວກຂ້າຈະຢາກຮຽກຮ້ອງໃຫ້ຄົນລາວອອກມາ ເພື່ອວ່າຈຳນວນທີ່ ຄົນເຮົາໄດ້ມີຈິດໃຈບຸນເປັນສະປອນເຊີ ຫຼື ສະໜັບສະໜູນ ມີປັດໄຈສົ່ງມາໃນຈຳນວນນີ້ກໍເກືອບ 9,000 ຄົນແລ້ວເນາະ. ເຈົ້າ. ຈະຂໍຮຽກຮ້ອງມາພາຍໃນປີ 2014 ນີ້ ຂໍໃຫ້ໄດ້ 1,000 ຄົນຊະ ພີ່ນ້ອງເອີຍ. ເຈົ້າ ເຈົ້າ. ດຽວນີ້ເຮົາກໍມາເບິ່ງຕົວເລກທີ່ແລ່ນໄຫຼໄປລະລາຍນີ້ກໍ 746 ຄົນລະ ອັນນີ້ກໍເປັນການດີ. ດັ່ງນັ້ນຂໍຍັງອີກຢູ່ 254 ຄົນກໍໄດ້ 1,000 ອັນ ອອກມາເດີ ປະກອບມາພີ່ນ້ອງ. ຖ້າວ່າຜູ້ໃດຫາກວ່າບໍ່ກ້າໂທມາ ຫຼືວ່າອອກຄວາມຄິດຄວາມເຫັນ ອັນໄດ້ສົ່ງປັດໄຈມາ ເພິ່ນກໍໄດ້ບັນທຶກຈຳນວນຄົນທີ່ມີໃຈບຸນ ສົ່ງອອກມາພີ່ນ້ອງເອີຍ. ເຈົ້າ. ຂໍຮຽກຮ້ອງຂໍໃຫ້ໄດ້ 1,000 ຢ່າງທີ່ລາຍພາຍໃນ 2014 ນີ້ນະ. ເນາະ ເຮົາກໍບໍ່ ຜູ້ຂ້າເຫັນຜູ້ຂ້າດີໃຈ. ເຮົາກໍບໍ່ຢາກໄດ້ຫຼາຍດອກເນາະ ຢາກໄດ້ແຕ່ເທົ່ານັ້ນແຫຼະ. ແຕ່ວ່າຜູ້ໃດເພິ່ນມີສີ່ຫ້າໝື່ນກໍຂໍແບ່ງແດ່ເດີ. ແຕ່ວ່າຜູ້ໃດທີ່ວ່າເນາະ ຖ້າວ່າໄປຫຼິ້ນກາສິໂນ ຫຼືວ່າຊື້ເຫຼົ້າກິນກໍຫຼາຍເນາະ ຂໍໃຫ້ມີຄວາມເສຍສະຫຼະ 10 ດອນ 20 ດອນ. ຖືວ່າເປັນການສ້າງຊາດນຳກັນເນາະ ອອກມາພີ່ນ້ອງເອີຍ. ເຈົ້າ. ບໍ່ໄດ້ໝາຍຄວາມວ່າພວກທ່ານຫາກສົ່ງປັດໄຈມາຊ່ວຍເຫຼືອ ບໍ່ໄດ້ ບໍ່ກ້າໂທອອກມາເວົ້າມາວ່ານີ້ ນີ້ກໍບໍ່ເປັນຫຍັງ ແຕ່ຜູ້ຂ້ານີ້ຕາຍເພື່ອຊາດ ນີ້ມັນດີໃຈ. ຄັນຕາຍແບບບໍ່ມີໃຜຮູ້ ບໍ່ມີຄວາມໝາຍ ຂໍໃຫ້ຕາຍເພື່ອຊາດພີ່ນ້ອງເອີຍ. ເຈົ້າ. ຢ່າໄດ້ເສີຍໆວ່າ ໂອ້ຍ ຈັ່ງຊັ້ນຈັ່ງຊີ້ ຢ່າຊິໄປເວົ້າທໍ້ຖອຍ ໃຫ້ກຳລັງໃຈສະໜັບສະໜູນ. ເຈົ້າ. ຢ່າໃຫ້ຄິດວ່າລູກຫຼານຂອງເຮົານະ ຢູ່ປະເທດລາວນະ ເຂົາສ່ຽງໄພອັນຕະລາຍທີ່ສຸດ ທີ່ອອກມາເວົ້າມາວ່າ. ເຈົ້າ. ເງິນເດືອນຂອງເຂົາເຈົ້າກໍບໍ່ຫຼາຍ ແຕ່ເຂົາເຈົ້າກໍໄດ້ມາຈ້າງອັນສະກາຍມາ ຫຼືໃຊ້ອັນບັດໂທມາ. ອັນນີ້ແຫຼະຄວາມສະຫຼາດຂອງລູກຫຼານເຮົາ. ອັນນີ້ເຮົາຢູ່ນີ້ນະ. ເຈົ້າ. ເງິນໂດລາກໍມີຈ່າຍ ເງິນເດືອນກໍມີ ໄດ້ເຮັດລາຍການມີຄວາມສຸກ ແລ້ວຊິຢູ່ເສີຍໆ ອັນນີ້ຄືຖືວ່າມັນເປັນການເຮັດປະໂຫຍດແຕ່ສ່ວນຕົວໂພດ. ຢ່າສູ່ເຊລຟິດຫຼາຍພີ່ນ້ອງເອີຍ ໃຫ້ມີຄວາມເສຍສະຫຼະ. ທ່ານໄປກາສິໂນເທື່ອໜຶ່ງເນຍ ເສຍ 200 300 10 ດອນ 20 ດອນນະ ສົ່ງມາສະໜັບສະໜູນນີ້ ມັນເປັນການດີທີ່ສຸດພີ່ນ້ອງເອີຍ. ໃຫ້ຄິດຊາດຂອງພວກເຮົາ ຢ່າເປັນລາວເສີຍ ແລ້ວກໍບໍ່ໃຫ້ມາຕິມາຕຽນກັນ ໃຫ້ພ້ອມພຽງຮຽງໜ້າກັນ ເປັນຈິດໜຶ່ງໃຈດຽວ ມາພ້ອມຍາຍແສງທີ່ເພິ່ນໄດ້ປຸກລະດົມຄົນລຸກຂຶ້ນມາ. ພີ່ນ້ອງລາວເຮົານີ້ ຖ້າວ່າຢູ່ເສີຍນີ້ ເຮົາບໍ່ມີຊາດ ລາວຊິມີຄວາມໝາຍ ເຮົາຢູ່ເຮົາກໍບໍ່ຄັກບໍ່ແນ່ໃດ໋ພີ່ນ້ອງເອີຍ. ຜູ້ເຖົ້າຜູ້ແກ່ກໍໃຫ້ເວົ້າສູ່ລູກສູ່ຫຼານເຮົາຟັງສືບຕໍ່. ເຈົ້າ. ປຸກລະດົມໃຫ້ເຂົາເຈົ້າເຂົ້າໃຈວ່າເຮົານີ້ເປັນຫຍັງຈະໄດ້ມາຈາກປະເທດລາວ ຍ້ອນຫຍັງ ໃຫ້ອະທິບາຍສູ່ລູກສູ່ຫຼານຟັງວ່າ ເຮົາມາອາເມລິການີ້ຍ້ອນເຮົາພ່າຍຄອມມິວນິດ ເຮົາບໍ່ມັກຄອມມິວນິດ. ເຈົ້າ. ເຮົາບໍ່ມັກລະບອບອຸບາດນີ້ ຂໍໃຫ້ລູກຫຼານພວກເຂົ້າໃຈ ອະທິບາຍສູ່ລູກສູ່ຫຼານຟັງ. ເຈົ້າ. ຄືແນວລາມາສອນພວກເກີດໃໝ່ໃຫຍ່ລຸນ ສອນໃຫ້ຟັງພວກເຮົານີ້ແຫຼະ. ເຂົາວ່າເຮົາ ພວກເຮົານີ້ບໍ່ຈົບບໍ່ດີ ທີ່ຈິງແລ້ວພວກເຮົານີ້ເດ້ ເປັນຄົນໃຈບຸນທີ່ວ່າສົ່ງເງິນມາຊ່ວຍພໍ່ແມ່ພີ່ນ້ອງປະຊາຊົນ. ລັດຖະບານລາວມັນມີແຕ່ຂູດຮີດປະຊາຊົນ ເຂົາບໍ່ໄດ້ຊ່ວຍຫຍັງ ເຂົາບໍ່ໄດ້ຊ່ວຍຫຍັງ ເຂົາມີແຕ່ຈັບແຕ່ກຸມເອົາໄປຂ້າຖິ້ມ. ເຂົາຢູ່ຕ່າງປະເທດນີ້ແມ່ນໃຈບຸນທີ່ສຸດ ທີ່ວ່າເປັນຫ່ວງເປັນໃຍ. ເຈົ້າ. ທີ່ວ່າແນວໃດ ປານນັ້ນເຂົາຍັງຖິ້ມໂທດມາໃສ່. ອັນນີ້ຂໍໃຫ້ຄົນລາວທຸກຄົນມີໃຈ. ເຂົາເຂົ້າໃຈໝົດແລ້ວນີ້ນະ ເຂົ້າໃຈໝົດແລ້ວ. ເຂົາຮູ້ຈັກແລ້ວວ່າໃຜ. ຂໍໃຫ້ຄົນລາວລຸກຂຶ້ນມາທຸກຊົນຊາດຊົນເຜົ່າ. ພີ່ນ້ອງເດ້ ພີ່ນ້ອງອັນນັ້ນລະ ລາວສູງ ເຮົາຈະໄປຢູ່ຈັ່ງໃດຄືວ່າງຽບເຫງົາ. ອອກມາເດີພີ່ນ້ອງລາວສູງ ຢູ່ທາງເຟຣສໂນ ທາງມິນນິໂຊຕາ ທາງຊາກຣາເມນໂຕ ອອກມາພີ່ນ້ອງລາວສູງ. ພີ່ນ້ອງໄທດຳເຮົາເດ້ ຢູ່ທາງໄອໂອວານີ້ກໍຫຼາຍຢູ່ ອອກມາເດີພີ່ນ້ອງເອີຍ. ດຽວນີ້ພວກເຮົານີ້ຂີ່ເຮືອລຳດຽວກັນເດ້ ດຽວນີ້ເຮັດແນວໃດບ້ານເມືອງເຮົາ ຖ້າວ່າບ້ານເມືອງເຮົາປ່ຽນແປງ ພວກເຮົາກໍແມ່ນສະໂຍຕຶງລົດ ອັນນີ້ແຫຼະ ເປັນໄຊຊະນະຂອງພວກເຮົາໝົດທຸກຄົນ ຖ້າວ່າບ້ານເມືອງປ່ຽນແປງ. ດຽວນີ້ເຮົາວ່າຮ່ວມແຮງຮ່ວມໃຈກັນພີ່ນ້ອງ ຄາດວ່າມັນໄປບໍ່ລອດ ມັນພັນແລ້ວ ເຮົາມັນໄດ້ຈັງຫວະທີ່ສຸດ ຂໍໃຫ້ພວກທ່ານເຂົ້າໃຈ. ດັ່ງນັ້ນຂໍຢ່າໃຫ້ພາກັນຢູ່ເສີຍໆ ອອກມາພີ່ນ້ອງເອີຍ ມາສະໜັບສະໜູນໃຫ້ໃນສະຖານີເຮົານີ້ນະ. ຖ້າວ່າພວກພີ່ນ້ອງເຮົາຢູ່ເສີຍໆນີ້ ຖືວ່າສະຫຼະສິດມັນບໍ່ຖືກຕ້ອງ. ເຮົາເປັນຄົນລາວກໍຕ້ອງຮັກມີຄວາມເສຍສະຫຼະເລັກໆນ້ອຍໆເນາະ. ບໍ່ໝາຍຄວາມວ່າຊິເປັນຜົນສະທ້ອນເຖິງຄອບຄົວດອກ. 10 ດອນ 20 ດອນ ສົ່ງມາຊ່ວຍເຫຼືອນີ້ເປັນການດີ. ຂໍຮຽກຮ້ອງພີ່ນ້ອງເຮົາທັງໝົດເນາະ ທີ່ມີໃຈຮັກຊາດ. ຂໍຂອບໃຈເດີຍາຍເດີ ຢູ່ດີມີແຮງ. ເຈົ້າ. ຂອບໃຈເນາະ. ຊັ້ນແລ້ວ ເຮົາຫັ້ນ ຮາໂລ ສະບາຍດີ. ສະບາຍດີ ອ້າຍແສງເອີຍ ສາທຸເດີ ອ້າຍເດີ. ເຈົ້າ ສະບາຍດີ. ຟັງມາຕະຫຼອດແຕ່ເລີ່ມຕົ້ນນັ້ນນະ ອ້າຍອອກໂທນ ໜ້າອອກມາຈາກທີວີຫັ້ນນະ. ເຈົ້າ. ຂ້ານ້ອຍຂໍບອກວ່າ ພະແກ້ວມໍລະກົດ ຂໍໂທດ ຂ້ານ້ອຍໃຊ້ຄຳເວົ້າຄຳນີ້ ສຳລັບສັບຂ້ານ້ອຍຊື່ໆນະ. ຫຍັງກໍຕາມ ຜູ້ໃດຊິວ່າແຕ່ຂ້ານ້ອຍໂງ່ກໍຕາມ ແຕ່ເປັນແທນຂອງປະຊາຊົນລາວຂອງເຮົານະຮະ. ລູກຫຼານ ຫຼືວ່ານ້ອງນຸ່ງກໍເລືອດຕໍ່ສູ້ຄືກັນ ພໍ່ຂ້ານ້ອຍກໍນັກຕໍ່ສູ້ຄືກັນນະຮະ. ຂໍໃຫ້ອ້າຍບໍ່ຕ້ອງຍອມຜູ້ໃດທັງສິ້ນ. ມັນນັດແຕ່ຜ້າເຫຼືອງ ເອົາຜ້າເຫຼືອງຊຸບຕໍ່ມາ ກໍບໍ່ຕ້ອງໃຫ້ຍອມເປັນເດັດຂາດ. ເຈົ້າ. ຖອດມັນອອກ ຖອດຜ້າເຫຼືອງໃຫ້ມັນອອກ. ຈະໄດ້ ໂລກ ເຮົາຕ້ອງເອົາລາວເຮົາ ບໍ່ເອົາຊາດທັງສິ້ນ ໄລ່ມັນອອກ ໄອ້ແສງ ໄລ່ມັນອອກ. ເຈົ້າ. ງ່າຍເລີຍ ໄລ່ມັນອອກ ຂ້ານ້ອຍກໍຊິໄລ່ນຳກົ້ນເຈົ້າຄືກັນ. ໂອເຄ. ເຈົ້າເປັນຫອກທາງໜ້າ ຂ້ານ້ອຍກໍຊິເປັນສາຍທາງຫຼັງຂອງເຈົ້າ ກໍຢ້ຳມັນຄືກັນ. ໂອເຄ. ໂອ້ ອັນນີ້ເທົ່ານັ້ນແຫຼະ. ຂ້ານ້ອຍແຫຼະ ເຈົ້າຊິເອົາເທົ່າໃດ ມີເສັ້ນດຽວ ຂ້ອຍກໍຊິຫັກເສັ້ນໜຶ່ງໃຫ້ເຈົ້າ. ເຈົ້າ ເຈົ້າ ຂອບໃຈເດີ. ມີ 50 ເຊັນ ຂ້ອຍຊິປັນໃຫ້ເຈົ້າ 25 ເຊັນໜຶ່ງ. ເຈົ້າ ເຈົ້າ. ຫຍັງຂ້ານ້ອຍກໍຊິຊ່ວຍເຈົ້າໝົດ ໝົດ ໝົດໃຈ. ໂອເຄ. ເພາະວ່າເຮົາຢຽບຄົນລາວເຮົານີ້ ຊາດໃດກໍຕາມ ຢູ່ໃນ ອັນ ມັນອາໄສຄົນລາວເຮົານີ້ຮັ່ງເບິດ ໄທມາອາໄສເຮົາກໍຮັ່ງ. ເຈົ້າ. ຄົນແຕ່ຫວຽດມາອາໄສເຮົາກໍຮັ່ງ. ຊາດໃດມາອາໄສຄົນລາວເຮົານີ້ຮັ່ງ. ເຈົ້າ. ແຕ່ວ່າມັນດູຖູກເຂົາ ເຂົາບໍ່ຍອມເສຍປຽບໃຫ້ແສງ ສູ້ ໃຫ້ໃຫຍ່. ໂອເຄ. ຂໍໂທດ ໂອເຄ ເກຍທັນຄືນ ບາຍບາຍ ເທົ່ານັ້ນແຫຼະເດີ. ໂອເຄ ແຕ່ວ່າແຫຼະເນາະ ແມ່ນແທ້ໆເດ້ ຜູ້ໃດກໍຮັ່ງຍ້ອນຄົນລາວເຮົານີ້ແຫຼະ ແຕ່ລາວເຮົານີ້ລະທຸກ ມັນແມ່ນຂອງລາວແລ້ວ ລະບໍ່ຄ່ອຍສະໜັບສະໜູນກັນປານໃດວ່າຊັ້ນ. ອາໂລ ສະບາຍດີ. ສະບາຍດີ. ອັນ ເຈົ້າ ໂທເຂົ້າຫຼັງບ້ານເລກໃດເນາະ? 714. ໂອ້ ກ່ອນ 714 330 330 3829 3829. ເຈົ້າ ໂອເຄ ຂອບໃຈ ສະບາຍ. ໂອເຄ ຫຼັງຈາກເລີກລາຍການໂທເຂົ້າມາເດີ. ຊັ້ນແລ້ວເນາະ ຂ້າພະເຈົ້ານີ້ຍ້ອງຍໍສັນລະເສີນນ້ຳໃຈຂອງລູກຂອງຫຼານເຮົານີ້ນະ ເຂົາເຈົ້າກໍສູ້ແທ້ສູ້ວ່າເດ້ ບໍ່ໄດ້ຢູ່ບໍ່ໄດ້ເຊົາ ເຂົາກໍໄດ້ນະ ແມ່ນບໍ່? ເຄື່ອນໄຫວຢູ່ພໍປານນັ້ນ ແມ່ນບໍ່? ແຕ່ເຂົາກໍຕ້ອງການກຳລັງໃຈຈາກໄທເຮົາ ຕ້ອງການການຊ່ວຍເຫຼືອບາງສິ່ງບາງຢ່າງຈາກໄທເຮົາ ວ່າຊັ້ນເນາະ. ຮາໂລ ສະບາຍດີ. ສະບາຍດີ ໂຄສົກ. ເຈົ້າ. ຂ້ານ້ອຍຂໍເວົ້າໜ້ອຍໜຶ່ງເດີ. ສະບາຍດີພີ່ນ້ອງລາວ ພີ່ນ້ອງທົ່ວທຸກຫົນແຫ່ງ. ຂ້ານ້ອຍມີຄວາມດີໃຈເຫັນລູກຫຼານມາເວົ້າຫຼາຍເນາະ ມື້ນີ້ວັນອາທິດນີ້. ເຈົ້າ. ມາແຕ່ລາວ ກໍມີຄວາມປຶ້ມໃຈ ເພິ່ນທີ່ ແລ້ວກໍປາກອອກ ດີໃຈຫຼາຍ ເພິ່ນອອກມາຫາພີ່ນ້ອງເຮົາທາງນອກ. ເຈົ້າ. ຊ່ວຍກັນເວົ້າ ຊ່ວຍກັນເຮັດວຽກບ້ານການເມືອງວ່າຊັ້ນເຖາະ. ແລ້ວບັນຫາສອງ ຂ້ານ້ອຍຢາກຂໍນົບຂໍໄຫວ້ໃຫ້ກຸ່ມຂ້າລາຊະການເກົ່າ ກຸ່ມເຈົ້ານາຍທີ່ເພິ່ນມີຄວາມຮູ້ຄວາມຈັກແຕ່ກີ້ຫັ້ນນະ ອອກມາ ເຈົ້າ ຊ່ວຍກັນ ກຸ່ມໄທເຮົານີ້ ແລ້ວກໍກຸ່ມລູກຫຼານລຸ້ນມະນີນີ້ນະ ມາອົບສາ ລົດກຽດສັກສີລົງມາເນາະ ກໍໄດ້ຂໍນົບຂໍໄຫວ້ມາຊ່ວຍພີ່ນ້ອງລາວເຮົານະ ມາປະສົມປະສານກັນ ໃຫ້ຜູ້ລະເລັກລະນ້ອຍ ໃຫ້ຄວາມຄິດຄວາມເຫັນ ມັນຊິເປັນແຮງດັນໃຫ້ການປ່ຽນແປງນີ້ໄວຂຶ້ນຫັ້ນນະ. ເຈົ້າ. ອັນນີ້ຂ້ານ້ອຍມາເຫັນກຸ່ມທີ່ເພິ່ນມີຄວາມຮູ້ຄວາມຮັກແທ້ໆນະ ເພິ່ນຍັງກົດດັນຢູ່ ຫຼືວ່າບໍ່ປາກ ຫຼືວ່ານັ້ນ ຄັນກຸ່ມນີ້ອອກມານີ້ໄວໆນີ້ ແປວ່າຊ່ວຍອີກແຮງແທ້ໆ ຂ້ານ້ອຍວ່າ. ອັນນີ້ເພິ່ນບໍ່ລົບ ບໍ່ຍອມລົດກຽດ ບໍ່ຍອມລົດສັກສີຫຍັງ ເພິ່ນມາ ມີແຕ່ຖ້າວ່າມັນປ່ຽນແປງແລ້ວຊິໄປເຖິງກ້າມບໍ່ ຫຼືວ່າຈັ່ງໃດເນາະ. ຂ້ານ້ອຍວ່າອອກມາຊະ ອອກມາຫາລູກຫາຫຼານ ພວກທີ່ເພິ່ນເຂົາເຈົ້າອອກມານີ້ນະ ຂ້ານ້ອຍວ່າມັນໂອກາດແລ້ວ ຢ່າສູ່ໄປຖ້າ ແລ້ວກໍ ໄປລົດວຽກໂຮງບານນີ້ມັນຊິດີ ຂ້ານ້ອຍວ່ານະ. ເຈົ້າ. ຊ່ວຍ ເທົ່ານັ້ນແຫຼະ ຂ້ານ້ອຍຢາກເວົ້າເທົ່ານັ້ນແຫຼະ. ໂອເຄ ເຈົ້າ. ຊັ້ນແຫຼະເນາະ ຄັນເວົ້າເລື່ອງຊາດແລ້ວ ມັນບໍ່ມີຫຍັງຊິໃຫຍ່ກວ່າຊາດດອກ ບໍ່ມີຫຍັງຊິສູງກວ່າຊາດອີກແລ້ວເນາະ. ເລື່ອງອື່ນນະມັນ ໂອ້ຍ ຈິບຈ້ອຍ. ຂ້າພະເຈົ້ານີ້ບໍ່ມີດອກກຽດ ບໍ່ມີດອກຍົດ. ອາໂລ ສະບາຍດີ. ເອົ້າ ຕິດໂທດເນາະ. ມີແຕ່ເປັນຫ່ວງເປັນໃຍນຳປະເທດຊາດບ້ານເມືອງເທົ່ານັ້ນແຫຼະ. ໃຜຈະເປັນຫຍັງກໍເປັນ. ພະເຈົ້ານີ້ສະໜັບສະໜູນຄົນທີ່ສູ້ນະ ຄົນທີ່ຕໍ່ສູ້ ຄົນທີ່ມີຄວາມກ້າຫານ ຄົນທີ່ມີຄວາມເສຍສະຫຼະ. ຄັນເຮົາບໍ່ສະໜັບສະໜູນຄົນປະເພດນີ້ ແລ້ວເຮົາຊິສະໜັບສະໜູນໃຜ? ອາໂລ ສະບາຍດີ. ອາໂລ ສະບາຍດີ. ເຈົ້າ. ລຸງແສງບໍ່ນີ້? ແມ່ນແລ້ວ ແມ່ນແລ້ວ. ສະບາຍດີລຸງ ຢູ່ດີມີແຮງເດີລຸງເດີ. ເຈົ້າ ຂອບໃຈຫຼາຍໆ. ໄດ້ສົ່ງປັດໄຈໄປເດີລຸງເດີ. ອໍ ໂອເຄ ຂອບໃຈເດີ. ປັດໄຈໄປແລ້ວ ສົ່ງປັດໄຈໄປແລ້ວ ສົ່ງ ເຈົ້າ ເຈົ້າ. ສົ່ງໄປແຕ່ມື້ວັນພະຫັດພຸ້ນແຫຼະລຸງ ສົ່ງໄປມື້ວັນພະຫັດພຸ້ນ. ໂອ້ ໂອເຄ ນະ ວັນຈັນກໍຊິໄດ້ຮັບແລ້ວເນາະ ຂອບໃຈ. ໂທຈາກນອດແຄໂຣໄລນາເດີລຸງເດີ. ໂອ້ ໂອເຄ. ໂທຈາກນອດແຄໂຣໄລນາ ໃຫ້ລຸງເປັນຮົ່ມໂພຮົ່ມໄຊ ໃຫ້ນ້ອງ ໃຫ້ນຸ່ງ ໃຫ້ລູກ ໃຫ້ຫຼານເດີລຸງເດີ. ເຈົ້າ ເຈົ້າ. ດີມີແຮງ. ເຈົ້າ. ລູກຫຼານກໍເບິ່ງລຸງຢູ່ຕະຫຼອດແຫຼະ ບໍ່ໄດ້ບິດຊ່ອງໄປໃສ ບໍ່ໄດ້ປ່ຽນຊ່ອງໄປໃສ ເບິ່ງແຕ່ລຸງຢູ່ນີ້ລະ. ເຈົ້າ ຂອບໃຈຫຼາຍໆ. ໂອເຄ. ຈັ່ງໃດກໍຂໍໄປນຳລຸງນີ້ລະ ຂໍໄປຢູ່ນຳລຸງນີ້ລະ. ເຈົ້າ. ຈັ່ງໃດກໍໄດ້. ເຈົ້າ ເຈົ້າ. ຂໍຢູ່ນຳລຸງນີ້ລະ ຂໍໄປນຳຫຼັງລຸງ ໄປນຳລຸງນີ້ລະ. ໂອເຄ. ໃຫ້ລຸງເປັນຮົ່ມໂພຮົ່ມໄຊ. ຂ້ານ້ອຍຢາກຂໍເພີ່ມເວົ້ານຳລຸງໜ້ອຍໜຶ່ງ ຢາກເວົ້າ ຂໍຢາກຮ້ອງພີ່ນ້ອງມົ້ງໃນນອດແຄໂຣໄລນາ ໃຫ້ອອກມາຊ່ວຍກັນເດີ ພີ່ນ້ອງມົ້ງທີ່ເຮັດການຢູ່ນຳກັນ ທີ່ເຮັດການຢູ່ບໍລິສັດດຽວກັນ ກໍຂໍໃຫ້ມາຮ່ວມໄມ້ຮ່ວມມືນຳກັນເດີ ພີ່ນ້ອງມົ້ງເອີຍ. ຢ່າວ່າເວົ້າພາສາລາວໄດ້ແດ່ ກໍຂໍໃຫ້ມາຮ່ວມມືຮ່ວມຈິດຮ່ວມໃຈນຳກັນ ຕໍ່ສູ້ປະເທດຊາດບ້ານເມືອງຂອງພວກເຮົາ. ເຈົ້າ. ໃຫ້ເປັນປະຊາທິປະໄຕ. ຂໍຮຽກຮ້ອງພີ່ນ້ອງມົ້ງ ກໍເປັນພີ່ນ້ອງລາວຮ່ວມຊາດກັນຢູ່ແລ້ວ ກໍຂໍໃຫ້ອອກມາຈັບມືຖືແຂນກັນເດີ ພີ່ນ້ອງມົ້ງເອີຍ. ຄິດເຫັນຕັ້ງແຕ່ຄາວນາຍພົນຫວັງປາວພາເຮັດ ຄາວພໍ່ຫວັງປາວພາເຮັດພຸ້ນລະ. ເຈົ້າ. ຄາວພໍ່ຫວັງປາວພາເຮັດ ບາດນີ້ ໂອ້ ແຈ້ງຕາຕາໃສແລ້ວ ບາດນີ້ກໍຂໍໃຫ້ອອກມາຮ່ວມໄມ້ຮ່ວມມືນຳກັນເດີ ພີ່ນ້ອງມົ້ງເອີຍ. ມາຮ່ວມນຳພີ່ນ້ອງ ນຳກັນ ນຳພີ່ນ້ອງລາວມົ້ງ ພີ່ນ້ອງລາວມ້ຽນກໍໄດ້ ຫຼືວ່າມາຮ່ວມກັນຄິດເຫັນປະເທດຊາດບ້ານເມືອງ ພໍ່ລຸງແສງພາເຮັດແລ້ວຕ້ອງເຮັດນຳເພິ່ນເດີ ພີ່ນ້ອງມົ້ງເອີຍ. ເຮັດການນຳກັນຢູ່ໂຮງງານດຽວກັນ ພີ່ນ້ອງມົ້ງກໍຂໍອອກມາ ຂໍຮຽກຮ້ອງອອກມາເດີ ພີ່ນ້ອງມົ້ງ. ເທົ່ານັ້ນລະ ພໍ່ລຸງເອີຍ ຂໍຂອບອົກຂອບໃຈນຳເພິ່ນ ພໍ່ລຸງຫຼາຍໆເດີ ທີ່ໄດ້ໂທ. ເຈົ້າ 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 ຂອບໃຈເນາະ. ຢູ່ດີມີແຮງເດີ ພໍ່ລຸງເດີ ຢູ່ດີມີແຮງ ພໍ່ລຸງ. ໂອເຄ ຂອບໃຈຫຼາຍໆເດີ. ບາຍ ພໍ່ລຸງ ບາຍ. ເຊັ່ນດຽວກັນເດີ ຮັກສາເນື້ອຮັກສາໂຕໃຜກໍໄດ້ຄືກັນນັ້ນແຫຼະເນາະ. ເພາະວ່າຄືລູກຄືຫຼານເຮົາເວົ້າມານັ້ນແຫຼະ ເຂົາບອກວ່າແຕ່ເຮົານີ້ບໍ່ມີເວລາຊິເສຍອີກແລ້ວເດີ ພໍ່ແມ່ພີ່ນ້ອງ ແມ່ນບໍ່? ໃຫ້ພາກັນອອກມາ ພາກັນຕັດສິນໃຈ ແມ່ນບໍ່? ຢ່າຊິລັງເລໃຈອີກຕໍ່ໄປ. ອາໂລ ສະບາຍດີ. ໂລ ສະບາຍດີ ແສງ. ເຈົ້າ. ມີລຸງຢູ່ລັດແມສຊາຈູເຊັດນີ້ນະ. ເຈົ້າ. ລຸງເພິ່ນຢາກຊ່ອຍໄປຈັກ 200 ໂດລາ ອັນໃນວັນທີ 10 ນີ້. ເຈົ້າ. ຊິສົ່ງ ເຈົ້າຮັບມັນນີ້ ຮັບເຄຣດິດຄາດໄດ້ບໍ່? ໄດ້ບໍ່? ເຈົ້າ ໄດ້ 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 ເຈົ້າ ໄດ້. ໃຫ້ໂທຫາ. ໂອ້ ດີແລ້ວ ດີແລ້ວ. ໂທຫາທ່ານຄຳຜູກເດີ ໂທຫາທ່ານຄຳຜູກເດີ. ຮະ? ໃສ່ຄຳຜູກຫວາ? ໂທຫາຄຳຜູກເດີ 818. ໂອ້ 818 ບໍ່ດຽວ. ເຈົ້າ ເຈົ້າ. ໂອ້ ຂອງຄຳຜູກວ່າຕິ? ອັນດຽວກັນນັ້ນແຫຼະ ໂທຫາເພິ່ນ ແລ້ວເພິ່ນຊິຈົດເອົາຂໍ້ມູນໃຫ້. ໂອ້ ຄືອັນນັ້ນ ບອກມາເບິ່ງດູ ມີຫຍັງເກາະ ເພິ່ນທີ່ຢູ່ບົນເພິ່ນນະ 818 818 392 ຮະ? 392 392 9881 9881 ແມ່ນ ລູກເຮົາກໍມີນ້ຳໃຈສູງ ຂໍຂອບໃຈນຳເພິ່ນເນາະ ທີ່ເພິ່ນກໍມີຄວາມເສຍສະຫຼະ ແມ່ນບໍ່ ຕໍ່ສູ້ເພື່ອຊາດບ້ານເມືອງ. ໃຫ້ຟັງລູກຫຼານທີ່ເຮົາມາເວົ້າມື້ນີ້ເດີ ເຂົາເຈົ້າຕັ້ງອົກຕັ້ງໃຈອອກມາເວົ້າ ເຂົາເຈົ້າສ່ຽງອອກມາເວົ້າແທ້ໆໃດ ເຂົາບອກວ່າ ບໍ່ມີເວລາຊິເສຍອີກແລ້ວ ເຂົາເຈົ້າບອກຫັ້ນນະ. ອາໂລ ສະບາຍດີ. ສະບາຍດີຍາຍແສງ ຢູ່ດີມີແຮງຍາຍ. ເຈົ້າ ເຈົ້າ ສະບາຍດີ. ສະບາຍດີເດີແສງເດີ ຢູ່ດີມີແຮງເດີເຈົ້າເດີ. ຂ້າພະເຈົ້າກໍຢາກຈັ່ງຊີ້ແຫຼະ ຢາກຂໍຮ້ອງຄືກັນກັບອ້າຍເວົ້າຫັ້ນແຫຼ້ວ ອັນທີ່ວ່າອ້າຍເວົ້າມາມື້ກ່ອນ ກໍຂໍຮ້ອງກັນ ຢາກໃຫ້ນາມສະກຸນນັ້ນນາ ທະນາຍໃຫຍ່ໆ ພຸ້ນຕະກີ້ ລູກເຕົ້າເຂົາເຈົ້າຫັ້ນນະ ແມ່ນແລ້ວ ອ້າຍເວົ້າຖືກແລ້ວ ຄືຈາກນາຈຳປາສັກບໍ່ເອີຍ ຊະນະນິກອນບໍ່ເອີຍ ໄປຈັ່ງຊີ້ກໍ ເປັນພໍ່ແມ່ ເປັນວີລະບຸລຸດມາແລ້ວ. ເຈົ້າ. ຕື່ນຊາ ຮູ້ສຶກໂຕຊາ ໃຫ້ອອກມາພ້ອມພຽງຮຽງໜ້າກັນ. ເຈົ້າ. ອອກມາສະແດງໂຕຊະ. ເຈົ້າ. ແຕ່ຈະສຸດຖືກຽດຖືສັກ ພໍ່ແມ່ເປັນວີລະບຸລຸດຢູ່ແລ້ວ. ເຈົ້າ. ເພິ່ນຫາເງິນຫາຄຳມາໃຫ້ເຈົ້າ ເບິດສູ່ຜູ້ສູ່ຄົນໄດ້ຮ່ຳໄດ້ຮຽນນະ. ຕອບແທນບຸນຄຸນເພິ່ນຊາ. ເຈົ້າ. ຄືຍາຍແສງເພິ່ນຂໍຮ້ອງມາຫັ້ນນະ ມີນາມສະກຸນໃຫຍ່ໆຕະກີ້ບໍ? ເຈົ້າ. ພໍ່ແມ່ເພິ່ນກໍມີໜ້າມີຕາ ເພິ່ນເປັນວີລະບຸລຸດຢູ່ແລ້ວ. ເປັນຫຍັງຄືມາມິດແທ້? ອອກມາແມ້ໃນເວລານີ້ນະ. ເວລານີ້ເຮົາຕ້ອງການຄົນທີ່ກ້າຫານ. ເຈົ້າ. ເຂົ້າໃຈບໍ່? ແລ້ວອອກມາຊ່ອຍຊະ ຈະສຸດຖືກຽດຫຼາຍ ເພິ່ນວ່າລາວຖືກຽດ ຫວຽດຖືສັກສີນີ້ນະ ຖິ້ມມັນໄປຊະໂຕນັ້ນ. ໃຫ້ອອກມາຊະ ອອກມາສະເໜີໂຕ ຊ່ວຍເຫຼືອກັນໃນເວລານີ້ ບໍ່ແມ່ນເວລາໃດອີກໃດ. ຊິຖ້າເວລາເພິ່ນໄດ້ມາແລ້ວ ປະຊາຊົນເລືອກຕັ້ງຂຶ້ນມາແລ້ວ ວ່າຜູ້ນັ້ນຜູ້ນີ້ໄດ້ແລ້ວ ຊິຖ້າໃຫ້ເພິ່ນເຊີນໄປຕຳຕຳແໜ່ງ ຄືຊິບໍ່ມີແລ້ວເດ້. ອອກມາຊະ ສະເໜີໃນເວລານີ້ ຂ້າພະເຈົ້າເຫັນດີເທົ່ານັ້ນແຫຼະ. ໂອເຄ. ຂໍຮ້ອງເບິດທຸກຜູ້ທຸກຄົນທົ່ວໂລກ. ເຈົ້າ. ຖ້າຜູ້ໃດໄດ້ຍິນອັນນີ້ແມ່ນກະໄດ້ ລູກເຕົ້າຜູ້ທີ່ວ່າເປັນລູກຂອງຜູ້ມີວີລະບຸລຸດຕັ້ງແຕ່ສະໄໝເກົ່າ. ເຈົ້າ. ຂໍອອກມາຊະ ສະເໜີໜ້າຊະ ຊ່ວຍເຫຼືອ. ຂໍຂອບມຸກຂອບໃຈເທົ່ານັ້ນແຫຼະ. ເຈົ້າ. ໂອເຄເດີ ອ້າຍແສງເອີຍ. ໂອເຄ. ຂອບໃຈ. ບາຍ ບາຍເນາະ. ຂ້າພະເຈົ້າກະເອີ້ນໄປຊັ້ນແຫຼະເນາະ ເພາະວ່າມັນກະແລ່ນມາຫາຫົວໃຈ ກະເລີຍເວົ້າໄປຊັ້ນນັ້ນແຫຼະ. ຖ້າໃຜພ້ອມກະອອກມາ ກະຢາກໃຫ້ພ້ອມນັ້ນແຫຼະ ເພາະວ່າມັນຮອດຍາມແລ້ວເນາະ. ລູກຫຼານເຮົາກະເວົ້າແລ້ວວ່າ ເຮົາບໍ່ມີເວລາເສຍອີກແລ້ວ ເດນະ ອັນເນາະ ມັນເສຍໄປມື້ໜຶ່ງ ຊາດເຮົາກະຈິບຫາຍໄປອີກມື້ໜຶ່ງ ເດນະ. ເຂົາມີແຕ່ຂົນຂອງອອກຈາກບ້ານເຮົາເດ. ຮາໂລ ສະບາຍດີ. ໂລ ສະບາຍດີຍາຍແສງ. ເຈົ້າ ສະບາຍດີ. ນັ່ງຟັງຢູ່ ລູກຫຼານເພິ່ນໂທມາແຕ່ເມືອງລາວຫັ້ນນະ. ແຕ່ວ່າໂທເຂົ້າບໍ່ໄດ້. ໂອ້ຍ ເຈົ້າ ດີໃຈໄດ້ຍິນລູກຫຼານເພິ່ນ ເຂົາເຈົ້າໂທເຂົ້າມາເວົ້າໃຫ້ຟັງວ່າບໍ່ມີເວລາແລ້ວຫັ້ນນະ. ດີໃຈຫຼາຍ. ເຈົ້າ. ເຮົາພີ່ນ້ອງລາວເຮົາຢູ່ຕ່າງປະເທດນີ້ກະຝາກຄວາມຫວັງໄວ້ນຳເຂົາເຈົ້າຫັ້ນແຫຼະເນາະ ແມ່ນບໍ່ອ້າຍ? ເຈົ້າ ແມ່ນລະບໍ? ເພາະວ່າຖ້າເຮົາມັນຢູ່ໄກເດ້ ກະໄດ້ແຕ່ປາກແຕ່ເວົ້ານີ້ແຫຼະ ໄດ້ແຕ່ຊ່ອຍເງິນຊ່ອຍຄຳໄປນີ້ແລ້ວ. ແມ່ນແລ້ວ ແມ່ນແລ້ວ. ແຕ່ກະຝາກຄວາມຫວັງນຳລູກນຳຫຼານຢູ່ປະເທດລາວພຸ້ນແຫຼະ. ແມ່ນແລ້ວ. ແນວໃດບໍ່ດີບໍ່ງາມ ເຂົາເຈົ້າກະເຫັນເບິດ. ເຈົ້າ. ແຕ່ເຮົາຢູ່ພີ້ມາ ກະເຫັນແຕ່ເຂົາເຈົ້າເອົາຮູບອອກມາໃຫ້ເບິ່ງຫັ້ນແຫຼະ ຄືອ້າຍເອົາມາສາຍໃຫ້ແລ້ວ. ເຈົ້າ. ພວກນ້ອງພວກນຸ່ງກະດີໃຈ ສະໜັບສະໜູນ. ອີ່ຫຍັງກະຢ່າ ຂໍໃຫ້ເຂົາເຈົ້າຫັ້ນເຂັ້ມແຂງຕໍ່ສູ້ເພື່ອພີ່ນ້ອງລາວເບິດທຸກຜູ້ທຸກຄົນຫັ້ນແຫຼະ. ທີ່ເຂົາເຈົ້າມີຄວາມສາມາດເວົ້າອອກມາໄດ້ ເຂົາເຈົ້າກະລີ້ຕາຍມາ. ເຈົ້າ. ຢູ່ໃນມັນກັນດານກວ່າເຮົາຢູ່ພີ້. ແມ່ນແລ້ວ. ຂໍໃຫ້ລູກໃຫ້ຫຼານຫັ້ນລະວັງເນື້ອລະວັງໂຕ. ຈັ່ງໃດກະປຸກລະດົມໝູ່ພວກທຳການຕໍ່ສູ້ ໂຄ່ນລົ້ມລະບອບນີ້ລົງໃຫ້ມັນໄດ້. ເຈົ້າ. ມັນເອົາໄວ້ອີກຕໍ່ໄປບໍ່ໄດ້ແລ້ວ ຈັ່ງໃດມັນກະບໍ່ມີຫຍັງທີ່ດີຂຶ້ນໄປອີກແລ້ວ. ນັ້ນລະ ຂໍໃຫ້ພີ່ນ້ອງລາວເຮົາຫັ້ນ ຜູ້ທີ່ບໍ່ປ່ຽນຈິດປ່ຽນໃຈຫັ້ນ ກະໃຫ້ປ່ຽນຊະ ເພາະວ່າເຄີຍຂໍຮ້ອງມາຫຼາຍແລ້ວ. ເຈົ້າ. ສຳລັບພວກນ້ອງນີ້ກໍປຸກລະດົມໝູ່ພວກນີ້ມາຫຼາຍແລ້ວ. ແຕ່ວ່າມັນບໍ່ມີປະໂຫຍດ ມັນບໍ່ສົນໃຈນຳເຮົາ ແລ້ວພວກນ້ອງກໍເລີຍເຊົາ. ບໍ່ອ້ອນວອນໃຜອີກລະ ຕໍ່ສູ້ສ່ວນຕົວນີ້ແຫຼະ. ຂໍຈົນວ່າຈົນມັນຕະຫຼອດລອດຝັ່ງພຸ້ນແຫຼະ ແມ່ນຫຍັງກະຢ່າ ບໍ່ຍອມດອກພວກນ້ອງນະເດີອ້າຍເດີ. ເຈົ້າ ເຈົ້າ ຂອບໃຈ. ເຂັ້ມແຂງ ບໍ່ຕ້ອງຫວັ່ນໄຫວ ແລ້ວກະຂໍປະນາມຜູ້ເພິ່ນທີ່ອອກມານັ້ນ ດອກເຕີພູທອນຫັ້ນນະ. ເຈົ້າ. ຂໍປະນາມເພິ່ນແດ່ ໃຫ້ເພິ່ນແຍງກະຈົກເບິ່ງໂຕເພິ່ນເອງເພິ່ນແດ່. ເຈົ້າ. ຄັນເພິ່ນເຄີຍເຮັດຜ່ານມາແລ້ວນະ ເຮັດຜ່ານມາແລ້ວ ມັນບໍ່ໄດ້ຜົນປະໂຫຍດແລ້ວ. ມັນກໍ 39 ປີແລ້ວ ຜ່ານມານີ້ນະ ມັນບໍ່ເປັນຫຍັງແລ້ວ ບໍ່ມີປະໂຫຍດຫຍັງແລ້ວ. ເຈົ້າ. ໃນເມື່ອຖ້າເຮົາມາຖືກທາງແລ້ວ ກໍຂໍໃຫ້ເພິ່ນຫັ້ນນະ ແຍງກະຈົກເບິ່ງເພິ່ນຊະ. ຄັນພໍປ່ຽນຈິດປ່ຽນໃຈ ກໍໃຫ້ປ່ຽນເຂົ້າມາຫາພໍ່ແມ່ພີ່ນ້ອງປະຊາຊົນຊະ. ເຈົ້າ. ບໍ່ມີໃຜເປັນເຈົ້າເປັນນາຍດອກ ແມ່ນບໍ່ອ້າຍ? ເຈົ້າ. ຖ້າເຮົາຕໍ່ສູ້ນີ້ກໍບໍ່ມີຢາກເປັນເຈົ້າເປັນນາຍ ບໍ່ຢາກໄດ້ຫຍັງເບິດ ຢາກໄດ້ແຕ່ຂໍໃຫ້ເສລີປະຊາທິປະໄຕ ໃຫ້ປະເທດຊາດເຮົາ. ເຈົ້າ. ໃຫ້ພີ່ນ້ອງລາວເຮົາ. ເຈົ້າ. ປົກຄອງກັນດ້ວຍຄວາມສຸກ ຄວາມຈະເລີນ. ເຈົ້າ. ບໍ່ໃຫ້ກ່ຽວຂົ່ມເຫງຢູ່ຫັ້ນ ບໍ່ໃຫ້ພວກຜູ້ນຳໜ້າໝານີ້ມັນມາຂົ່ມເຫງອີກຕໍ່ໄປ ກໍຄືເຮົາໄດ້ຍິນຫັ້ນແຫຼະ ແມ່ນບໍ່ອ້າຍ? ເຈົ້າ. ຈະໄດ້ດິນໃຜມັນກໍໄປຍຶດເອົາ ມັນມີສິດ ມັນມີອຳນາດເບິດຄອບຄົວ ເບິດໂຄດ ເບິດວົງຕະກຸນມັນ. ມັນເຮັດຈັ່ງໃດແນວໃດ ບໍ່ມີປະເທດໃດດອກຊິປົກຄອງແບບປະເທດລາວນີ້ ພວກຜູ້ນຳໜ້າໝານີ້ນະ. ເຈົ້າ. ເອົາເດີອ້າຍເດີ ຂອບອົກຂອບໃຈຫຼາຍໆ ຢູ່ດີມີແຮງ ບໍ່ຕ້ອງຫວັ່ນກົວດອກ ໃຜຊິໂຈມຕີຫຍັງກະຢ່າ ມັນໜ້າທີ່ເຮົາແລ້ວ ເຮົາລົງເຮືອມາແລ້ວ ບໍ່ຕ້ອງຫວັ່ນໄຫວມັນ. ເຈົ້າ. ໂອເຄ ເອົາ ຢູ່ດີມີແຮງອ້າຍ. ໂອເຄ ເຈົ້າ ບາຍ ບາຍບາຍ. ອັນນີ້ບໍ່ຫວັ່ນດອກ ບໍ່ເຄີຍຫວັ່ນຈັກເທື່ອເນາະ ແລ້ວກະດອກເຕີບຸນທອນເພິ່ນກະບໍ່ຫວັ່ນດອກ. ບໍ່ມີໃຜຫວັ່ນດອກແຕ່ເຮົານີ້ນະ ເພາະວ່າເຮົາຕໍ່ສູ້ ເຮົາມີເປົ້າໝາຍຂອງແຕ່ເຮົາ ເຮົາບໍ່ຢາກໄດ້ຫຍັງເດ້ນີ້ນະ ແມ່ນບໍ່? ຢາກເຫັນການປ່ຽນແປງເທົ່ານັ້ນ ອອກມາຮຽກຮ້ອງ ແມ່ນບໍ່? ຫາພໍ່ແມ່ພີ່ນ້ອງ ແມ່ນບໍ່? ກໍຄັນເຮົາເຮັດບໍ່ໄດ້ຜູ້ດຽວນີ້ລະ ເຮົາຈຶ່ງເອີ້ນຫາ ຮຽກຮ້ອງຫາພໍ່ແມ່ພີ່ນ້ອງເນາະ ມາຊ່ອຍກັນຄົນລະໄມ້ລະມື. ອາໂລ ສະບາຍດີ. ສະບາຍດີອາແສງ. ເຈົ້າ. ຂໍສະໜັບສະໜູນເດີ ເຈົ້າ ຮ້ານທີ່ອັນນັ້ນສະກາຍມາແຕ່ປະເທດລາວຫັ້ນນະ. ຖາມແດ່ນະ ສະໜັບສະໜູນນຳທ່ານບັນລັງຄືກັນ ສະກາຍແສງຄືກັນ ທີ່ໂອ້ລົມກັນ. ເຈົ້າ. ເປັນທີ່ແນ່ນອນທີ່ສຸດທີ່ພວກເຮົາຕ້ອງຕໍ່ສູ້ ເພື່ອເອົາຊາດເຮົາກັບຄືນມາ. ເຈົ້າ. ພີ່ນ້ອງປະຊາຊົນນັ້ນແຫຼະ ໂດຍສະເພາະແມ່ນລູກຫຼານຢູ່ທາງປະເທດລາວຫັ້ນ ນ້ອງນົດມະນີບໍ ຫຼືວ່ານ້ອງຜູ້ໜຶ່ງອັນນີ້ກັນ ອັນນີ້ແມ່ນເຊີດຊູນ້ຳໃຈພວກເພິ່ນຫຼາຍ. ເຈົ້າ. ເພາະເພິ່ນຢູ່ໃນເຫດການນະ ໃນປະເທດລາວ ແຕ່ເຂົາເຈົ້າກໍຍັງມີນ້ຳໃຈ ກ້າຕັດສິນໃຈ ກ້າສ່ຽງ. ເຈົ້າ. ແລະແມ່ນຫຍັງໄທເຮົາຢູ່ພີ້ນະ ຍັງຢ້ານຢູ່ ແຕ່ບາງທ່ານນັ້ນນະ. ຂະໜາດວ່າ 10,000 ໄມນະ ໄກກັນບໍ່ຫາໄກນະ ແຕ່ເມືອງລາວມາພີ້ນະ ເຈົ້າ ກໍຍັງຢ້ານເຂົາຢູ່. ເຈົ້າ. ແຕ່ພວກທ່ານສອງທ່ານທີ່ຢູ່ໃນເຫດການນັ້ນເດ ເຂົາບໍ່ຢ້ານບໍ? ເຈົ້າ. ເຂົາບໍ່ແມ່ນມີຊີວິດບໍ? ຈັ່ງຊັ້ນໃຫ້ພວກທ່ານນັ້ນຄິດແລ້ວຄິດອີກ ຢ່າເມີນເສີຍຢູ່ຊື່ໆ ເປັນຄົນເສີຍໆ ແບບທີ່ວ່າໄປມາແລ້ວບໍ່ໄປແຫຼະ. ພວກຄົນຈຳພວກນີ້ຫັ້ນນະ. ເຈົ້າ. ເຮົາກໍບໍ່ຮູ້ວ່າມັນເປັນຄືຈັ່ງໃດ. ພວກເຊີຍເມື່ອຍນີ້ນະ ກຳລັງງຽບວ່າຊັ້ນຊະ ງຽບກໍຈະໄປງຽບໄປຫຼາຍ ກໍທັກທາຍໝູ່ແດ່ພີ່ນ້ອງ. ເຈົ້າ. ຫຼາຍໆຄົນກໍຊິຄິດ ເອົາຂຶ້ນມາໝົດແລ້ວເດ້. ສ່ວນຫຼາຍກໍມີແຕ່ພວກໜ້າເກົ່າໆ ແລ້ວກໍຢາກໃຫ້ປ່ຽນໜ້າໃໝ່ຂຶ້ນມາແດ່ແຫຼະ ຟັງສຽງໃໝ່ໆກັນແດ່ເນາະ ອ້າຍແສງເນາະ ຟັງໄປ ເພາະວ່າຜູ້ເຖົ້າຜູ້ແກ່ຜູ້ໜຸ່ມກໍຄືກັນ ພວກເຮົານີ້ນະ ມາໃນນາມອົບພະຍົບຢູ່ແລ້ວ. ເຮົາມາກິນແຊບນຸ່ງງາມຢູ່ນີ້ແລ້ວ ໃຫ້ຫວນຄືນນີ້ແດ່ອະດີດຫັ້ນນະ. ຈັ່ງໃດບ້ານເຮົາມັນຊິສິ້ນຊາດສິ້ນແຜ່ນດິນແລ້ວໃດ໋. ແຜ່ນດິນຂອງເຮົາມັນຊິໝົດແລ້ວ ຍັງແຕ່ 236,800 ກິໂລແມັດຕາລາງໄມເທົ່ານັ້ນເອງນະ. ແຕ່ມັນຊິເຫຼືອຮອດເທົ່ານັ້ນຫຼືບໍ່? ແຕ່ວ່າໃຫ້ພວກທ່ານຄິດເບິ່ງແດ່. ຄືຫຼາຍທ່ານທີ່ເພິ່ນເວົ້າເຂົ້າມາແຫຼະ ພວກແມ່ທັບທັງຫຼາຍນະ ເພິ່ນກໍວ່າ ໂອ້ຍ ເຈົ້ານາຍໆ ເຈົ້ານາຍກະຄືກັນຫັ້ນແຫຼະ ກະໃຫ້ຮຽກຮ້ອງ ໂດຍສະເພາະແມ່ນວຽງຈັນກະ ສຸວັນນະວົງ ປະທຳມະວົງ ອິນທະວົງ ພວກຄະນະວົງທັງຫຼາຍນີ້ ສຸວັນນະວົງຈັ່ງຊີ້. ເຈົ້າ. ວ່າພາກໃຕ້ກະເອົາໄປຈັ່ງຊີ້. ເຈົ້າ. ນາຍຈຳປາສັກຈັ່ງຊີ້. ເຈົ້າ. ຫຼືວ່າອື່ນໆ ພາກກາງກະດາວເຮືອງບໍ ວົງບໍ ວົງບໍ ສະໜານິກອນ ທີ່ວ່າເຄີຍດັງຢູ່ແຖວໆເມືອງທ່າແຂກແຕ່ກ່ອນໆກໍໄດ້. ເຈົ້າ. ມັນກໍໃຫ້ລຸກຂຶ້ນມາຕໍ່ສູ້ນຳກັນຫັ້ນແຫຼະເນາະ. ກໍແມ່ນຢູ່ດອກ ກໍມີຢູ່ ເພິ່ນກໍຟັງຢູ່ ແຕ່ວ່າກໍຢາກໃຫ້ໂຊສຽງອອກມາແດ່ ໃຫ້ກ້າປາກກ້າເວົ້າ. ໄທເຮົານີ້ນະ ມາຢູ່ພີ້ນີ້ນະ ເຮົາຊິຢ້ານຫຍັງອີກກໍດຽວນີ້? ບໍ່ໃຫ້ຢ້ານຫຍັງເລີຍນະ. ພວກເຮົາມີສິດປະຊາທິປະໄຕ ປະເທດເສລີນະນີ້ນະ. ສິ່ງໃດທີ່ວ່າເຮົາເຮັດບໍ່ຖືກບໍ່ຕ້ອງ ເຮົາສາມາດເວົ້າໄດ້. ເຮົາເວົ້າບໍ່ແມ່ນເພື່ອເຮົາ ເພື່ອລູກເພື່ອຫຼານ ເພື່ອພີ່ເພື່ອນ້ອງທີ່ປາກບໍ່ໄດ້ ໄອບໍ່ເປັນຢູ່ເມືອງລາວພຸ້ນນະ. ເຈົ້າ. ໃຫ້ເວົ້າແທນເຂົາເຈົ້າ ວ່າເຂົາເຮັດແນວໃດ ເຂົາຄອບຄົວແນວໃດ ເຂົາກິນບ້ານກິນເມືອງແນວໃດ. ກິນກັນມາຕັ້ງແຕ່ດົນໆແລ້ວ ໂດຍສະເພາະແມ່ນແກຫົວຂອດ ມັນຫວັງເອົາປະເທດລາວນີ້ເປັນເມືອງຂຶ້ນຂອງມັນ. ນັບຕັ້ງແຕ່ 1954 ໃຜກໍຮູ້ຢູ່ແລ້ວ ຖືກຕົ້ມ ຕົ້ມແລ້ວຕົ້ມອີກ ມາໃນ 1962 ເຮົາກໍຖືກເຂົາຕົ້ມມາອີກ ມາສຸດທ້າຍ 1973 ກໍຖືກຕົ້ມອີກ. ເຈົ້າ. ມາຮອດ 1977 ບັກໄກສອນເພິ່ນໄປຍົກມາໃຫ້ເຂົາອີກ ມີແຕ່ຕົ້ມກັບຕົ້ມ ແລະພວກເຮົານີ້ຊິຢູ່ກັນແນວໃດ? ບໍ່ມີຄວາມເມດຕາສົງສານບ້ານເກີດເມືອງນອນເຮົາແທ້ບໍ? ທ່ານວ່າແມ່ນຢູ່ ທ່ານວ່າເປັນຄົນຕ່າງປະເທດ ແຕ່ໃຫ້ຄິດວ່າ ບ້ານຝັງໄຊແຮ່ແປໄຊບື ບ່ອນທີ່ເຄີຍເກີດເຮົາມາຫັ້ນນະ. ຊິລືມໄປແລ້ວບໍ? ອັນນີ້ຜູ້ຂ້າຢາກຮຽກຮ້ອງຄືຈັ່ງຊັ້ນແຫຼະ ພີ່ນ້ອງເອີຍ. ໃຫ້ຮຽກຮ້ອງໃຫ້ຕື່ນຕົວນຳກັນ ບ້ານເຮົາມັນຊິໝົດແລ້ວ. ໃຫ້ອອກມາ. ເຈົ້າ. ຊ່ວຍກັບພວກເຮົາ ແລ້ວກະປະກອບສ່ວນກັບອ້າຍແສງ. ທ່ານຊິຢູ່ໃນພັກໃດຝ່າຍໃດກໍຕາມ ແຕ່ວ່າຂໍໃຫ້ຕີລາວແດງອອກຈາກປະເທດລາວເຮົາສາກ່ອນ. ເຈົ້າ. ນີ້ແມ່ນຈຸດທີ່ເຮົາຕ້ອງການ. ເຈົ້າ. ຢ່າໄປເວົ້າກັນວ່າ ໂອ້ຍ ກູພັກນັ້ນ ກູຝ່າຍນີ້ ຜູ້ນັ້ນເວົ້າດີ ຜູ້ນີ້ບໍ່ດີ ເຮົາບໍ່ວ່າກັນໄລຍະນີ້ຫັ້ນນະ ໃຫ້ມາກອດຄໍກັນນີ້ ພວກລະສຸມເອົາລາວແດງອອກຈາກປະເທດ ແລະເລື່ອງອື່ນເຮົາຈັ່ງວ່າກັນ. ທ່ານຊິຢູ່ໃນພັກໃດກໍຕາມ ທ່ານຊິໄປລູບແຂ້ງເລຍຂາແນວໃດກໍຕາມ ພວກເຮົານີ້ນັກຕໍ່ສູ້ແທ້ໆ ດ່າໄປເວົ້າໄປ ເປີດໂປງຄວາມມັນບໍ່ດີ ທຸກສິ່ງຢ່າງເພື່ອວ່າເຮົາໄຂອອກມາ ໃຫ້ມັນຈາມັນແຈ້ງ ຈຳແນກໄດ້ວ່າໃຜເປັນມິດ ໃຜເປັນສັດຕູ. ທ່ານກໍເຄີຍຮູ້ມາແລ້ວເລື່ອງປະຫວັດສາດຂອງລາວ ຊ້ຳລອຍ ຊ້ຳແລ້ວ ຊ້ຳເລົ່າ ຊ້ຳແລ້ວ ຊ້ຳອີກ ຢູ່ແຕ່ແກ້ວຫັ້ນ ຢຽບປາກຢູ່ຕະຫຼອດ ຢຽບຄໍຢູ່ຕະຫຼອດ ຍາມໃດກໍໄດ້. ແຕ່ຍາມໃດແຕ່ມັນຊິຕື່ນ ເປັນຂ້ອຍເຂົ້າມາ ມີແຕ່ຕ່າງປະເທດທັງໝົດທີ່ພວກເຮົານີ້ເປັນຂ້ອຍຂ້າຢູ່ຕະຫຼອດ. ແຕ່ຍາມໃດເຮົາຊິໄດ້ໄຊຊະນະ? ໄດ້ມາກະ ຫັນໃຈບໍ່ທັນລົງທ້ອງ ກະຖືກຟືນຂ້າມໄປເລີຍເດ້. ຄືຊິນີ້ກັບແກນີ້ 39 ປີແລ້ວ 40 ປີແລ້ວ. ເຈົ້າ. ທີ່ວ່າຜູ້ຂ້າກໍຢາກຮຽກຮ້ອງ ຕໍ່ສູ້ນຳກັນ. ເອົາເຫື່ອເອົາແຮງນີ້ແຫຼະເປັນຫຼັກ ຫຼືວ່າຊັບສົມບັດສິ່ງທີ່ມີ. ເຈົ້າ. ອີງໃສ່ວ່າເຮົາມີເທົ່າໃດ ເຮົາກໍທຸ່ມເທ ເພື່ອວ່າພວກເຮົາຢູ່ໃນການຕໍ່ສູ້. ການຕໍ່ສູ້ທຸກສິ່ງຢ່າງມັນຈະຕ້ອງສິ້ນເປືອງ ເລື່ອງການເງິນ ເລື່ອງນ້ຳໃຈ. ອັນນີ້ແຫຼະອາແສງເອີຍ ຢາກຂໍເວົ້າຄືຈັ່ງຊັ້ນແຫຼະ. ໂອເຄ. ໂອ້ ຂອບໃຈຫຼາຍເດີທີ່ໃຫ້ເວລາ. ຂອບໃຈເຈົ້າ. ບາຍບາຍ. ບາຍ. ເນາະ ດຽວນີ້ການຕໍ່ສູ້ມັນກຳລັງຂະຫຍາຍໂຕຢູ່ໃນບ້ານເຮົາເນາະ ລູກຫຼານຂອງໄທເຮົາກະເລັ່ງເຮັດວຽກທັງວັນທັງຄືນ ບໍ່ໄດ້ຢູ່ບໍ່ໄດ້ເຊົາເດີພໍ່ແມ່ພີ່ນ້ອງເດີ. ອັນນີ້ນະ ອັນເນາະ ເຂົາເຈົ້ານຸດມະນີນີ້ເອົາຂະຫຍັນແທ້ໆ ແລ້ວກະນ້ອງນຸ່ງທຸກຄົນຄືກັນ ໃຫ້ເນາະ ເປັນກອກເປັນກາກະຢູ່ໃນທີມເຂົາເຈົ້ານະ ເນາະ ເຂົາກະເຄື່ອນໄຫວບໍ່ໄດ້ຢຸດບໍ່ໄດ້ເຊົາເນາະ. ສະນັ້ນແລ້ວ ຄືເຮົາເວົ້າຫັ້ນລະ ເຫັນບໍ່ ລາວກໍປະກາດ ເຫັນບໍ່ ລາວບໍ່ໄດ້ເປັນຂອງໃຜ ບໍ່ໄດ້ເຂົ້າກຸ່ມໃດ ເຫັນບໍ່ ກຸ່ມໃດກໍແລ້ວແຕ່ທີ່ທຳການຕໍ່ສູ້ຢູ່ນອກປະເທດນີ້ ເຫັນບໍ່ ລາວເອົານຳ ເຫັນບໍ່. ຢ່າຟ້າວໂທມາເດີ ໃຫ້ອອກຈາກລາຍການກ່ອນເດີ. ອັນ ລາວກໍເປັນໂຕຂອງລາວເອງ ລາວກໍຊອກຫາໝູ່ກອງ ຢູ່ທາງນອກປະເທດພີ້ ໝູ່ກອງຫຍັງ ໝູ່ກອງຕໍ່ສູ້ ເພື່ອນຕໍ່ສູ້ ອຸດົມການດຽວກັນ ເຫັນສະພາບຄືກັນ ແມ່ນບໍ່? ເຫັນບັນຫາແບບດຽວກັນ ແມ່ນບໍ່? ເຂົາກໍຖືວ່າເຮົາເປັນມິດ ແມ່ນບໍ່? ເປັນມິດໃນການຕໍ່ສູ້ເນາະ ເປັນເພື່ອນຮ່ວມການຕໍ່ສູ້ ແມ່ນບໍ່? ເຮົາກໍບໍ່ໄດ້ຖືເຂົາເຈົ້າວ່າເຂົາເປັນຄົນເຮົາ ແມ່ນບໍ່? ເຂົາກໍບໍ່ໄດ້ຖືເຮົາວ່າເຮົາເປັນຄົນເຂົາ ແມ່ນບໍ່? ສະນັ້ນແລ້ວຫັ້ນ ຢ່າຊິໄປສ້າງຄວາມສັບສົນ ແມ່ນບໍ່? ໃຜກໍແລ້ວແຕ່ ແມ່ນບໍ່? ຂຶ້ນມາໂລດ ມາຕໍ່ສູ້ນຳກັນ ແມ່ນບໍ່? ມາເຮັດໂລດ ມາເວົ້າມາວ່າໂລດ ແມ່ນບໍ່? ກະບອກສຽງຂອງໄທເຮົານີ້ເປັນຂອງພໍ່ແມ່ພີ່ນ້ອງປະຊາຊົນ ແມ່ນບໍ່? ອົງການໃດກໍແລ້ວແຕ່ ແມ່ນບໍ່? ການຈັດຕັ້ງໃດກໍແລ້ວແຕ່ ແມ່ນບໍ່? ທີ່ຢາກມາໃຊ້ ແມ່ນບໍ່? ປຸກລະດົມພໍ່ແມ່ພີ່ນ້ອງປະຊາຊົນນຳກັນ ແມ່ນບໍ່? ເຮົາກໍຍິນດີ ແມ່ນບໍ່? ຮ່ວມມື ແມ່ນບໍ່? ແຕ່ ແມ່ນບໍ່? ເຮົາບໍ່ໄດ້ໄປເຊື້ອໄປເຊີນໄປນົບໄປຂາບເດ້ ແມ່ນບໍ່? ເພາະວ່າແຕ່ລະຄົນກໍມີໜ້າທີ່ຂອງໃຜຂອງມັນ. ຜູ້ໃດເຫັນວ່າ ອັນນີ້ກໍແມ່ນເປັນປະໂຫຍດໃຫ້ແກ່ສ່ວນລວມ ແກ່ຊາດບ້ານເມືອງ ແກ່ການຕໍ່ສູ້ ອອກມາ ມາເວົ້າມາວ່າຊ່ອຍກັນ. ຢ່າຊິຄິດວ່າມາເວົ້າເພິ່ນ ແມ່ນບໍ່? ຊ່ອຍອັນທ້າວແສງບໍ່ແມ່ນເດ້ ແມ່ນບໍ່? ຊ່ອຍທ້າວຄຳພຸກບໍ່ແມ່ນເດ້ ແມ່ນບໍ່? ຊ່ອຍທ່ານເອງ ຊ່ອຍບ້ານຊ່ອຍເມືອງ ຊ່ອຍການຕໍ່ສູ້ ແມ່ນບໍ່? ເພື່ອປຸກລະດົມພໍ່ແມ່ພີ່ນ້ອງປະຊາຊົນໃຫ້ມາເປັນເຫຼົ່າດຽວກັນ ແມ່ນບໍ່? ຢ່າຊິຄິດໄປແຍກກັນອອກອີກ ສ້າງຄວາມສັບສົນ. ດຽວນີ້ມັນກໍສັບສົນພໍແຮງແລ້ວ ໃຫ້ມາຊ່ອຍກັນ. ມ່ວນລູກຫຼານເຮົາຢູ່ທາງໃນປະເທດກໍຄືກັນ ເຂົາເຈົ້າກໍຢູ່ໃນເຟສບຸກ ເຂົາເຈົ້າຢູ່ໃນທຸກເຄືອຂ່າຍ ແມ່ນບໍ່? ເຂົາກໍໄປລົມນຳຫຼາຍຜູ້ຫຼາຍຄົນພໍແຮງແລ້ວ ເຂົາກໍໄປຟັງມາພໍແຮງແລ້ວ ແມ່ນບໍ່? ຜູ້ໃດຢາກໃຫ້ເຂົາເຈົ້າເຮັດຈັ່ງໃດ ຜູ້ໃດຊິວ່າຈັ່ງໃດ ແມ່ນບໍ່? ເຂົາກໍພໍຮູ້ຢູ່ແລ້ວ ເຂົາກໍປະເມີນສະພາບການຢູ່ແລ້ວ ແມ່ນບໍ່? ເຂົາກໍຕີລາຄາໄດ້ຢູ່ແລ້ວວ່າແຕ່ລະຄົນແຕ່ລະກຸ່ມແມ່ນໃຜ ແມ່ນບໍ່? ສິ່ງທີ່ເຂົາເຈົ້າມາຕັດສິນໃຈ ແມ່ນບໍ່? ມາໃຊ້ສະຖານີເຮົານີ້ ເພື່ອເປັນການປຸກລະດົມພໍ່ແມ່ພີ່ນ້ອງປະຊາຊົນ ເພື່ອເປັນກະບອກສຽງໃນການຕໍ່ສູ້ຂອງເຂົາເຈົ້າ ແມ່ນບໍ່? ເຮົາກໍເປີດໂອກາດໃຫ້ເຂົາເຈົ້າ ແຕ່ຢ່າຊິເຂົ້າໃຈວ່າ ໂອ້ ໝວດນີ້ເປັນຄົນຂອງລາວໂອເວີຊີໄປແລ້ວ ແມ່ນບໍ່? ບໍ່ແມ່ນເດີ ແມ່ນບໍ່? ເຂົາເຈົ້າບໍ່ໄດ້ເປັນຄົນຂອງໃຜ ເປັນຄົນຂອງປະຊາຊົນ ແມ່ນບໍ່? ທີ່ຢາກຕໍ່ສູ້ໃຫ້ມີການປ່ຽນແປງ ແມ່ນບໍ່? ເລື່ອງອັນທີ່ວ່າໃຜເປັນໃຜຫັ້ນນະ ມັນມາເອງໃນໂຕເອງ. ເຂົາເຈົ້າກໍບໍ່ໄດ້ໂງ່ ເຂົາເຈົ້າກໍສະຫຼາດພໍ ແມ່ນບໍ່? ເຂົາແຮ່ງຄຸກຄິກຢູ່ໃນເຫດການ ມື້ໜຶ່ງເຂົາກໍອາດເປັນຜູ້ນຳການຕໍ່ສູ້ໄດ້ຄືກັນ ແລ້ວແຕ່ ແມ່ນບໍ່? ແລ້ວແຕ່ຜົນງານ ແລ້ວແຕ່ຄວາມຄ່ອງແຄ້ວ ແລ້ວແຕ່ຄວາມກ້າຫານຂອງໃຜຂອງມັນ ແມ່ນບໍ່? ໃຫ້ເຮົາໄດ້ເປີດໂອກາດໃຫ້ໝົດທຸກຄົນ. ອາໂລ ສະບາຍດີ. ສະບາຍດີລຸງແສງ. ເຈົ້າ ສະບາຍດີ. ໂດຍ ໂດຍ ສະບາຍດີ. ຂະນ້ອຍເຫັນນັ່ງເບິ່ງລາຍການຂອງຍາລຸງ ເຫັນພວກຫຼານເພິ່ນໂທມາແຕ່ບ້ານເຮົາ ດີໃຈຫຼາຍລູກເອີຍ. ເຈົ້າ. ໂດຍ ໂດຍ ຂະນ້ອຍກະຈັ່ງວ່າມາເຫັນເພິ່ນຮຽກຮ້ອງເອົາ ໃຫ້ມາຊົດມາຊ່ອຍກັນ ຂະນ້ອຍກະວ່າ ໂອ້ຍ ກະແມ່ນຫັ້ນແຫຼະລຸງແສງເອີຍ ພວກກະເວົ້ານຳພວກທີ່ວ່າມາເວົ້າຈຸມມະນີ ມາເວົ້າທອງສິງ ມາເວົ້າໂດສົມສະຫວ່າເລັງສະບັດນີ້ ເວົ້າປານໃດມັນກະໜ້າມື່ນໜ້າລ້ານນີ້ລູກເອີຍ ມັນບໍ່ໄດ້ແມ່ນຊິວ່າຟັງເຮົາດອກ ມີແຕ່ເຮົາຕ້ອງໄດ້ເຮັດ ມາຊ່ອຍເຫຼືອກັນ ມາຊ່ອຍກັນເບິດ ພໍ່ແມ່ພີ່ນ້ອງປະຊາຊົນອອກມາຊ່ອຍກັນ. ແມ່ນແລ້ວ. ໂດຍ ພວກອັນນີ້ຫັ້ນ ພໍ່ແມ່ພີ່ນ້ອງເຮົາຫັ້ນ ສັ່ງຫາອັນປຽບອັນທຽບກໍບໍ່ໄດ້ຍາລຸງເອີຍ. ເຈົ້າ. ທັງໄລ່ ທັງດ່າ ທັງປ້ອຍ ທັງສາບ ທັງແຊ່ງ ມັນກໍບໍ່ມີຈິດບໍ່ມີໃຈດອກ ພວກມັນບໍ່ມີໜ້າອັນທີ່ວ່າອາຍລູກອາຍຫຼານຫັ້ນນະ. ພວກນີ້ນະ ຄົນເຮົາອັນນັ້ນນະ ຊິເຮັດຫຍັງທຳຫຍັງກໍຢ່າ ເຮົາກໍຕ້ອງມີຄົນນິຍົມຊົມຊອບ ເຮົາຈັ່ງພູມໃຈໃນການກະທຳຂອງເຮົາ ແມ່ນບໍ່ຍາລຸງ? ເຈົ້າ. ອັນນີ້ມັນບໍ່ມີ ມັນບໍ່ມີຈິດບໍ່ມີໃຈດອກ ໃຜດ່າໃຜປ້ອຍມັນນັ້ນນະ ຄົນປ້ອຍຄົນດ່າມັນທຸກມື້ທຸກວັນ ມັນເປັນຄົນທໍລະຍົດ ສໍ້ໂກງຂາຍຊາດ ຂາຍຊາດບ້ານເມືອງເຮົາ ກິນພໍ່ແມ່ພີ່ນ້ອງ ປາກບໍ່ໄດ້ວ່າບໍ່ໄດ້ ຄັນເອີ່ຍຂຶ້ນຄຳໜຶ່ງ ພິດໝາວໍ້ມັນກະທັງໂດດ ທັງກັດ ທັງກຸມ ທັງເອົາໄປຂ້າ ທັງເອົາໄປແກງ ມັນຊົ່ວຕາຍນະຍາລຸງເອີຍ. ເຈົ້າ. ແຕ່ວ່າ ແມ່ນແຫຼະ. ຍັງວ່າຢາກໃຫ້ພວກມາຈຸມມະນີ ມາບໍ່ ທອງສິງ ມາບໍ່ ຈຸມມະນີ ມາບໍ່ ອັນຄຳໄຕ ສີພັນດອນ ພວກນີ້ລະ ໃຫ້ມັນຮັກສາໄວ້ແດ່ ນາມສະກຸນພໍ່ແມ່ມັນຫັ້ນເອົາໄວ້ແດ່. ຢາກໃຫ້ຜູ້ຄົນພໍ່ແມ່ປະຊາຊົນມາດ່າມາກິນຢຽບຫຼາຍ. ປ່ອຍທັງເຊົ້າທັງແລງ. ເຈົ້າ. ພວກໝາສາມໂຕນີ້ມັນກໍບໍ່ມີຈິດບໍ່ມີໃຈຫຍັງລຸງເອີຍ ມັນເຫັນແຕ່ເງິນ ເຫັນແຕ່ຍົດຖາບັນດາສັກ ເຫັນຕັ້ງແຕ່ຄວາມໂລບມາກໂລພາ ມັນໄດ້ມາແບບລັກແບບໂລບຂອງມັນຫັ້ນ ກົວຄຸນບິດາມານດາ ຄຸນພໍ່ຄຸນແມ່ທີ່ລ້ຽງມັນມາ ພາມັນໃຫຍ່ຊ້ຳຫຍັງລຸງເອີຍ ບອກກັບພວກພິມພວກໝາບໍ່ພວກນີ້ນະ. ເຈົ້າ. ໂດຍ ຈັ່ງວ່າເພິ່ນກໍຢາກຮຽກຮ້ອງໃຫ້ພໍ່ແມ່ປະຊາຊົນເຮົາເນາະ ເບິດທຸກໆຄົນຫັ້ນນະ ບໍ່ຄືພວກອ້າຍຫຍັງ ເພິ່ນກໍເອີ້ນ ເພິ່ນກໍຮຽກ ເພິ່ນກໍຮ້ອງເບິດທຸກໆຄົນ ໃຫ້ມາຊົດມາຊ່ອຍກັນເດີ ຂະນ້ອຍເດີ ເງິນ 5 ດອນ 10 ດອນຂອງພວກທ່ານ ທີ່ວ່າບໍລິຈາກທຳບຸນທຳທານ ທານເຂົ້າວັດກໍດີ ທານຊ່ອຍບ້ານເມືອງເຮົາກໍດີ. ເຈົ້າ. ກໍຂໍໃຫ້ເປັນອັນ ການທີ່ວ່າມາບ້ານເມືອງເຮົາ ຊ່ອຍກັນ ບ້ານຝັງສາຍແຮ່ ແຜ່ສາຍບືຂອງພວກເຮົາ ແມ່ແກ້ວທໍລະນີເພິ່ນປົກປັກຮັກສາໄວ້ ເພິ່ນກໍຮຽກຮ້ອງໃຫ້ພວກລູກຫຼານເຮົາ ພໍ່ແມ່ພີ່ນ້ອງເຮົາເບິດທຸກຄົນ ເຈົ້າ ທາງທີ່ອັນໄປຊົດໄປຊ່ອຍບ້ານເຮົາເມືອງເຮົາ ຈົນມາຮອດປານນີ້ແລ້ວ ເຮົາຮັກສາໄວ້ ເປັນຫຍັງຈຶ່ງຈະມາໃຫ້ພວກແກ້ວເຈັກແດງ ພວກເຈັກພວກແກ້ວແດງມັນມາເອົາໄປ ເຮົາຄວນຊິຮັກສາໄວ້ໃຫ້ລູກໃຫ້ຫຼານເຮົາ ຈຶ່ງວ່າຢາກໃຫ້ມາຊົດມາຊ່ອຍກັນເບິດທຸກຜູ້ທຸກຄົນຫັ້ນນະ. ໂອເຄ. ໂດຍ ເພິ່ນແມ່ແກ້ວທໍລະນີ ເທວະບຸດເທວະດາ ເພິ່ນມີຫູມີຕາເດີ ຂະນ້ອຍເດີ ຜູ້ໃດເຮັດອັນໃດຫັ້ນເດີ ຜູ້ໃດທຳຄຸນງາມຄວາມດີໃຫ້ກັບປະເທດຊາດບ້ານເມືອງ ກໍບໍ່ຕ່າງຫຍັງກັບເຮົາຕອບແທນບຸນຄຸນພໍ່ແມ່ບິດາມານດາເຮົາ ຢ່າຊິເປັນຄົນເນລະຄຸນຕໍ່ຊາດປະເທດຊາດບ້ານເມືອງ. ເຈົ້າ. ຫາກິນກໍບໍ່ເກີດບໍ່ເງີຍເດີ ຕົກທຸກໄດ້ຍາກລຳບາກຕາກຕຳເດີ ທີ່ວ່າພວກໃດທີ່ວ່າເຮັດເນລະຄຸນຕໍ່ກັບບ້ານກັບເມືອງກັບພໍ່ກັບແມ່ຫັ້ນເດີ ຈັ່ງວ່າໄດ້ຍິນຄຳຮຽກຮ້ອງຂອງພໍ່ແມ່ພີ່ນ້ອງເບິດທຸກຄົນ ໄດ້ຍິນສຽງເອີ້ນສຽງຂານ ກໍຂໍຢາກໃຫ້ພໍ່ແມ່ພີ່ນ້ອງເຮົາເບິດທຸກຄົນໄດ້ມາຊ່ອຍກັນເດີ ຂະນ້ອຍເດີ ເງິນ 5 ດອນ 10 ດອນ ໃຫ້ມັນຊື້ເອົາປະເທດຊາດບ້ານເມືອງເຮົາຄືນເດີ. ເຈົ້າ. ຈັ່ງວ່າ ໂດຍ ຂະນ້ອຍກໍບໍ່ມີຫຍັງດອກ ຍັງລູກແມ່ໂທມາຈັ່ງນີ້ແຫຼະ ມີແຕ່ຢາກມາຮຽກຮ້ອງໃຫ້ພໍ່ແມ່ພີ່ນ້ອງເຮົາ ຈັ່ງໃດກໍຂໍໃຫ້ມາລຸກມາຕື່ນຊ່ອຍກັນ ເອົາບ້ານເອົາເມືອງໃຫ້ພໍ່ແມ່ພີ່ນ້ອງເຮົາຄືນມາ ເຮົາມາຢູ່ພີ້ແລ້ວ ແລ້ວກໍມີພໍຢູ່ພໍກິນແລ້ວ ກິນ ເຈົ້າ ກິນຕອນນ້ຳປາຕອນໃຫຍ່ ກໍໃຫ້ຄິດຮອດຄິດເຖິງ ເຈົ້າ ພວກລູກພວກຫຼານເຮົາ ພໍ່ແມ່ພີ່ນ້ອງເຮົາຢູ່ທາງບ້ານ ເພິ່ນຕົກທຸກໄດ້ຍາກ ອັນຮຽກຮ້ອງຫາພໍ່ແມ່ພີ່ນ້ອງ ຢ່າຊິເປັນຄົນໃຈດຳໃຈກຳເດີ ເອີຍ ດູຕົນສົງສານເດີ ເພິ່ນທຸກກໍເຮົາທຸກ ເຫັນເພິ່ນນັ່ງໄຫ້ ເຮົາກໍຢ່າຊິນັ່ງຫົວເດີ ໃຫ້ມາຊົດມາຊ່ອຍກັນເດີ ພໍ່ແມ່ພີ່ນ້ອງເອີຍ ສົງສານ ອັນນັ້ນ ສົງສານກັນ ເຮົາເກີດມາ ຂໍໃຫ້ເປັນຄົນມີໃຈດູກຸນາເມດຕາສົງສານເດີ ຂະນ້ອຍເດີ. ໂອເຄ ຍາລຸງ ດຽວຂະນ້ອຍຊິໂທມາລົມນຳໃໝ່ເດີ. ໂອເຄ ຂອບໃຈຫຼາຍ. ໂດຍ ຢູ່ດີມີແຮງ ໂດຍ ບາຍບາຍ. ບາຍບາຍເຈົ້າ. ຂອບໃຈເນາະ. ນັ້ນແຫຼະ ຄົນເລັກລະນ້ອຍອອກມາສະແດງຄວາມຄິດຄວາມເຫັນ ບໍ່ແມ່ນຫຍັງດອກ ຢາກໃຫ້ລູກຫຼານເຮົາພຸ້ນໄດ້ຍິນນຳ ຢູ່ບ້ານເຮົາພຸ້ນ ເພາະວ່າຫຼັງຈາກເຮົາອອກຢູ່ນີ້ ບາງຄົນເຂົາກໍຕິດຕາມເບິ່ງສົດຢູ່ ແມ່ນບໍ່ ທາງເວັບໄຊເຮົາ ບໍ່ນັ້ນແລ້ວເຂົາກໍຕິດຕາມເບິ່ງທາງຢູທູບ ແມ່ນບໍ່ ຢາກໃຫ້ເຂົາເຈົ້າໄດ້ຍິນວ່າພໍ່ແມ່ພີ່ນ້ອງຢູ່ທາງນອກປະເທດພີ້ວ່າຈັ່ງໃດ ແມ່ນບໍ່ ຄິດຈັ່ງໃດ ຊິເປັນກຳລັງໃຈໃຫ້ເຂົາໄດ້ບໍ່ດຽວນີ້ ຫຼືວ່າບໍ່ເປັນ? ອາໂລ ສະບາຍດີ. ອາໂລ ສະບາຍດີ ອ້າຍແສງ. ເຈົ້າ ສະບາຍດີ. ຂ້ານ້ອຍກໍຢາກເວົ້າ ຫຼືສະເໜີຕໍ່ສະພານີ້ແຫຼະເນາະ. ເຈົ້າ. ຂ້ານ້ອຍກໍຢາກສະເໜີຕໍ່ທຸກໆທ່ານທີ່ມີຄວາມຄິດ ຫຼືປັນຍາຫຼັກແຫຼມ ຜູ້ທີ່ເສຍສະຫຼະທຸ່ມເທກາຍໃຈ ແລະເງິນຄຳເພື່ອການຕໍ່ສູ້ປະເທດ ຕໍ່ສູ້ເປັນກະບອກສຽງ ເພື່ອປະເທດຊາດຂອງພວກເຮົາ. ປັດຈຸບັນນີ້ພວກເຮົາຕ້ອງການເຊິ່ງກັນແລະກັນ ຫາວິທີແກ້ໄຂບັນຫາຢູ່ໃນປະເທດລາວ. ປັດຈຸບັນພວກເຮົາຂາດຄວາມຄຸ້ມຄອງຂອງພັກລັດ, ປະຊາຊົນຄົນລາວຕົກທຸກໄດ້ຍາກ ທຸກຢ່ອມຫຍ້າ ແສນທຸກທໍລະມານ, ອັນຕະລາຍແຫ່ງຊີວິດ ແລະ ເຈົ້າ ຄວາມຢູ່. ພວກເຮົາມັກນັກຕໍ່ສູ້ທຸກຄົນນີ້ ຈຳເປັນຕ້ອງຫັນໜ້າເຂົ້າຫາກັນ, ເວົ້າເຫດຜົນ, ມີເຫດຜົນດີ, ພະຍາຍາມຢ່າໃຊ້ອາລົມ. ເຈົ້າ. ຢ່າໃຊ້ຄຳເວົ້າແບບຜະເດັດການ ຫຼືວ່າຄືຊາຕານ. ໃຜໆກໍບໍ່ມັກດອກເນາະ, ໃຜກໍມັກຄວາມດີ. ອັນຫຼານມະນຸດເພິ່ນເວົ້າມາຫັ້ນ ເພິ່ນເວົ້າຫັ້ນ ຄຳເວົ້າເພິ່ນຫັ້ນ ແມ່ນຄວາມເວົ້າມີເຫດຜົນດີທີ່ສຸດ. ຄວາມເວົ້າຫວານແຕ່ມີຄວາມໝາຍ. ເຈົ້າ. ຄວາມໝາຍເພິ່ນນັ້ນ ໂອ້ ອັນຂ້ານ້ອຍນີ້ກະຂອບໃຈນຳເພິ່ນ ທີ່ວ່າເພິ່ນກ້າມາເວົ້າ ຫຼືວ່າຕັກເຕືອນ ວ່າພວກຕໍ່ສູ້ຂອງພວກເຮົາຢູ່ນອກນີ້ນະ ມີການເຂົ້າໃຈຜິດ ເຊິ່ງເອົາອາລົມທີ່ວ່າແຕ່ລະຄົນລະຄົນເອົາມາເປັນບັນຫາ ເພື່ອວ່າເວົ້າຢູ່ໃນສະຖານີເຮົາ ການຕໍ່ສູ້ມັນບໍ່ໄປໃສມາໃສ. ຂ້ານ້ອຍເບິ່ງມາຢູ່ໃສ ສະຖານີໃດ ຂ້ານ້ອຍກໍນຳເບິ່ງຢູ່ ແຕ່ວ່າຂ້ານ້ອຍກໍແບບວິຕົກກັງວົນໃຈຢູ່ ແຕ່ວ່າ ເຈົ້າ ອັນຫຼານຄົນເພິ່ນໄດ້ອອກມາຕັກເຕືອນ ຂ້ານ້ອຍກໍຂໍຄິດວ່າທຸກໆຄົນກໍຄົງຊິເຂົ້າໃຈ ເລີ່ມໃໝ່ ຕັ້ງໂຕໃໝ່ ແລ້ວບັດນີ້ຂ້ານ້ອຍກໍ ຄັນແມ່ນຂ້ານ້ອຍເວົ້າຫຍັງຄວາມຄິດສະເໜີຕໍ່ໄປນີ້ ຄັນວ່າຜິດອົກຜິດໃຈ ຂ້ານ້ອຍກໍຂໍໂທດຂໍອະໄພ ເພາະວ່າກໍຄວາມຮູ້ກໍເທົ່ານີ້ແຫຼະ. ເພິ່ນເວົ້າມາຕົວໃດດີ ຂ້ານ້ອຍກໍຮຽນເອົາ ຕົວໃດບໍ່ດີ ຂ້ານ້ອຍກໍບໍ່ຮຽນ ຂ້ານ້ອຍຮຽນ ເຈົ້າ ສຶກສາຫາຄວາມຮູ້ຄວາມສະຫຼາດ ຂ້ານ້ອຍບໍ່ໄດ້ຮຽນແບບທີ່ວ່າ ເອົາຄວາມທີ່ວ່າ ເອົາຄວາມທີ່ວ່າຮູ້ສຶກຂອງຕົວເອງມາເວົ້າຢູ່ໃນສະຖານີຫັ້ນນະ. ຂ້ານ້ອຍຂໍຮ້ອງເບິດທຸກຄົນຄວາມເຂົ້າໃຈຕໍ່ກັນແລະກັນເນາະ. ອັນຂ້ານ້ອຍກໍຂໍຂອບໃຈ ເພາະວ່າປັດຈຸບັນນີ້ ພວກລູກລາວຫຼານລາວຂອງເຮົາຢູ່ໃນປະເທດພຸ້ນນະ ເຂົາເຈົ້າຖືກພວກພັກລັດນີ້ນະ ສອນໃຫ້ເຂົານະເປັນຄົນບໍ່ດີ ຕົກນະລົກໝົກໄໝ້ ທຳເປັນທຳບາບທຳເວນນະ. ຂ້ານ້ອຍພວກເຮົານີ້ທຸກໆ ເຈົ້າ ຄົນນີ້ຕ້ອງການຊ່ວຍເຂົາເຈົ້າຂຶ້ນມາ ປະເທດຂອງລາວຂອງເຮົາດຽວນີ້ກຳລັງຕົກຢູ່ໃນລະຫວ່າງອັນຕະລາຍ. ຂ້ານ້ອຍຊິຂໍຮ້ອງຢາກໃຫ້ການຮ່ວມມືໃໝ່ ເລີ່ມຕົ້ນໃໝ່ຊະ ເພາະວ່າໃຫ້ຫັນໜ້າເຂົ້າຫາກັນ ສາມັກຄີກັນຕໍ່ໄປ ອັນໃດກໍອະໂຫສິໃຫ້ກັນ ໃຫ້ອະໄພເຊິ່ງກັນແລະກັນ ແລ້ວກໍແລ້ວ. ຂ້ານ້ອຍກໍຂໍເວົ້າເທົ່ານີ້ແຫຼະ. ສະບາຍດີເດີ ອ້າຍຢູ່ດີມີແຮງເດີ. ໂອເຄ ຂອບໃຈຫຼາຍໆ ເຈົ້າ. ຊັ້ນແຫຼະເນາະ ໃຫ້ເຮົາເລັງເປົ້າໃສ່ບ່ອນດຽວພຸ້ນແຫຼະ ດຽວນີ້ນະເນາະ. ເຮົາກໍບໍ່ຢາກມາໂຕ້ແຍ້ງກັນບໍ່ໄດ້ດອກ ແຕ່ວ່າຄັນສ້າງຄວາມສັບສົນໃຫ້ແກ່ພໍ່ແມ່ພີ່ນ້ອງແລ້ວ ເຮົາກໍຢາກເວົ້າຢາກວ່າຄືກັນເນາະ. ຖ້າເຮົາໄປເຫຼົ່າດຽວກັນ ມັນບໍ່ມີບັນຫາການຕໍ່ສູ້ເນາະ. ທ່ານຊິມາຮ່ວມຫຼືບໍ່ຮ່ວມ ກໍບໍ່ມີບັນຫາຫຍັງເນາະ ແຕ່ຢ່າຊິໃຫ້ມັນອອກນອກລູກນອກທາງເນາະ. ຫຼົງເປົ້າຢູ່ເລື້ອຍໆ ມັນກໍຫຍຸ້ງເດ້. ຮາໂລ ສະບາຍດີ. ຮາໂລ ສະບາຍດີ. ສະບາຍດີ ຍາຍແສງເນາະ. ເຈົ້າ ສະບາຍດີ. ໄດ້ ກໍຢູ່ໄດ້. ເຈົ້າ ຢູ່ດີມີແຮງຢູ່ຕິເນາະ. ຂ້ອຍຢູ່ ຂ້ອຍຢູ່. ຄັກຫຼາຍເດີລາຍການມື້ນີ້ເນາະ. ເຈົ້າ ຂອບໃຈ. ສາຍຕິດເປັນລະບົບເລີຍເນາະ ເຂົ້າມາຍາມໃດກໍຕິດ. ດີໃຈນຳໄອ້ນ້ອງ ພີ່ນ້ອງລາວທຸກໆຄົນເນາະ ພາຍໃນປະເທດ ແລະກໍນອກປະເທດ. ເຈົ້າ ແລ້ວກໍສັນລະເສີນນ້ອງສາວນຸດມະນີ ແລະກໍພ້ອມດ້ວຍ ແລະຄະນະເພິ່ນເນາະ. ເຈົ້າ ທາງເມືອງລາວນະ ມາເວົ້າມື້ນີ້ເປັນພິເສດ ດີໃຈນຳ ແລ້ວກໍທ່ານບັນລັງເນາະ ທີ່ອະທິບາຍ ແລະເປັນຜູ້ ເຈົ້າ ຊັບພອດເນາະ. ແລ້ວກໍໃຫ້ຍາຍແສງເນາະ ມື້ນີ້ດີຫຼາຍເດ້ ບໍ່ເຫັນແຕ່ດັອກເຕີບຸນທອນເນາະ. ມື້ນີ້ເພິ່ນຄາວຽກຄືເກົ່າ. ໂອເຄ ຂໍສັນລະເສີນ ຂໍໃຫ້ສູ້ໆຕໍ່ໄປເນາະ. ເຈົ້າ ເຈົ້າ ແຕ່ບໍ່ມີຫຍັງ ມີແຕ່ວ່າ ຈັ່ງໃດກໍເມືອງລາວເຮົາມັນກໍຄືວ່ານະ ຄືເຮົາຮູ້ເຮົາເຫັນເນາະ ຕ່າງຄົນກໍໂທເຂົ້າມານະ. ເຈົ້າ ເຈົ້າ ກັບມ້າງ ພວກນັ້ນຫັ້ນແມ່ນພວກອັນນັ້ນ ພວກຕາບອດ ແລ້ວກໍຫູໜວກ ພວກນັ້ນບໍ່ເຫັນວ່າພັກລັດມັນເຮັດຫຍັງນະ ປັດຈຸບັນນີ້. ພັກລັດອັນນັ້ນມັນ ພັກພວກຂອງເຂົານະ ມັນ ຮັ່ງມັນມີຂະໜາດໃດກໍຍັງບໍ່ຮູ້. ເຈົ້າ ແຕ່ເຂັ່ນຂ້າປະຊາຊົນດ້ວຍລັກໂລບເອົາດິນແດນ ຂາຍບໍ່ແຮ່ ຂາຍໄມ້ ໝົດເມືອງລາວບໍ່ມີ ຍັງບໍ່ເຫັນ ແລ້ວຍັງເຂົາມາວ່າພັກລັດອີກ ຍັງມາຕໍ່ຕ້ານນັ້ນນະ. ເຈົ້າ ຈະມາເວົ້າໃສ່ຮ້າຍປ້າຍສີນະ ເຈົ້າ ດຣ. ບຸນທອນເນາະ. ອັນນີ້ແມ່ນບໍ່ດີເດີ ຄົນຈຳພວກນີ້ນີ້. ເຈົ້າ ຕາຍແລ້ວ. ໂອເຄ ພວກນີ້ພວກມັນໄປຕາຍແລ້ວ. ກໍຂໍຂອບໃຈນຳອ້າຍແສງເນາະ. ເຈົ້າ ເຈົ້າ ຂໍ ຟັງຕໍ່ເດີ. ຂໍໃຫ້ໂຊກດີ. ໂອເຄ ເຈົ້າ ເຈົ້າ ບາຍ ບາຍບາຍ. ດດີຄັບ ຍັງຢູ່ໃນລາຍການຢູ່ນະ. ຄັບຜົມ. ອາໂລ ສະບາຍດີ. ສະບາຍດີ. ເຈົ້າ. ຢູ່ໃນບ້ານ. ຮະ? ຢູ່ໃນບ້ານ. ໂທຫາເຈົ້າ ຂ້ອຍສົ່ງເງິນໃຫ້ນາງຫຼ້າ ສົ່ງເງິນໃຫ້. ເຈົ້າ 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 ເຈົ້າ. ເຈົ້ານາ 50 ຂ້ອຍສົ່ງ. ເຈົ້າ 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 ໄດ້ຮັບແລ້ວ ໄດ້ຮັບແລ້ວ ຂອບໃຈຫຼາຍໆ. ຕ້ອງສຸກໄປ. ຮະ? ບໍ່ຕ້ອງສຸກໄປ. ເຈົ້າ ຂອບໃຈແລ້ວ ໄດ້ຮັບແລ້ວ. ທ່ານຄຳພຸກ ເພິ່ນຊິສົ່ງ ເພິ່ນຊິສົ່ງເອກະສານໄປໃຫ້ດອກ ເພິ່ນຊິສົ່ງໄປຫານາງຫຼ້າເດີ. ໂອເຄ ມາເຮືອນເຂົານີ້ໂລດແຫຼະ. ເຈົ້າ ເຈົ້າ ໂອເຄ ນາລຸງ. ເຈົ້າ ຂອບໃຈຫຼາຍໆ. ໂອເຄເນາະ ກັບອັນພໍ່ແມ່ພີ່ນ້ອງເຮົານີ້ລະ ສະໜັບສະໜູນເຂົ້າມາເນາະ. ເພິ່ນກະເຮັດບໍ່ເປັນ ເພິ່ນກະຫາຂ້າງບ້ານເພິ່ນເຮັດໃຫ້ ເພິ່ນກະມີນ້ຳໃຈ. ອາໂລ ສະບາຍດີ. ອາໂລ ສະບາຍດີນາຍແສງ. ເຈົ້າ ສະບາຍດີ. ໂອ້ ມາບໍ່ທັນນັ້ນນະ ນ້ອງນຸດມະນີ ນ້ອງນຸດມະນີເຂົ້າມາບໍ່ມື້ນີ້? ເຂົ້າ ອອກໄປແລ້ວເດ້. ອັນນັ້ນ ຂ້ອຍມາ ອັນນັ້ນນະ ຂ້ອຍມາບໍ່ທັນ ເພາະວ່າຂ້ອຍໄປຕັກບາດບຸນຫໍ່ເຂົ້າວັດ. ໂອ້ ເຈົ້າ ເຈົ້າ. ເບິ່ງ ຫໍ່ເຂົ້າປະດັບດິນ. ບຸນຫໍ່ເຂົ້າສາກ ໄປລືມ. ອັນນີ້ນະ ຂ້ອຍໄປຕັກບາດຢູ່ວັດນັ້ນນະ ບາດນີ້ມັນມີລາຍການແນວນີ້ ຂ້ອຍແຈ້ງຂ່າວດີມາໃຫ້ເຈົ້າ. ເຈົ້າ ເດີ. ເຈົ້າ. ເພາະວ່າຢູ່ໃນວັດນັ້ນທີ່ຂ້ອຍໄປມື້ນີ້ຫັ້ນ ກະແມ່ນອັນນ່າ ຜູ້ເປັນປະທານວັດກະແມ່ນລູກຫຼານເຈົ້າສີໂຄດຫັ້ນນະ. ອັນເພິ່ນເວົ້າສູ່ຟັງກັນຢູ່ໃນໄມໂຄຣໂຟນນັ້ນວ່າ ລາຍການຂອງອັນພະຍາສີໂຄດນີ້ນະ ເພິ່ນໄດ້ຍິນຂ່າວດີຈາກອັນນ່າ ຢູ່ອັນນ່າ ລັດຄາລິຟໍເນຍ ຢູ່ເມືອງເຟຣສໂນ. ບາດນີ້ລະ ພວກນີ້ເຂົາເຈົ້າເລີຍຕັ້ງກອງບຸນຂຶ້ນ ສົ່ງໄປຫາອັນພະເຈົ້າສີໂຄດ ມື້ບຸນຫໍ່ເຂົ້າສະຫຼາກຄືມື້ນີ້. ເຈົ້າ ເຈົ້າ. ບາດນີ້ລາວເລີຍອັນນ່າ ພວກໃດຢາກໂປະຢາກທານ ເຮັດບຸນຫາເພິ່ນຢູ່ໃນກອງບຸນເພິ່ນຫັ້ນນະ ມີກອງບຸນກອງໜຶ່ງ. ເຈົ້າ. ຂອງພະຍາສີໂຄດ ອັນທີ່ປະທານວັດເຂົາພາເຮັດຫັ້ນນະ. ເຈົ້າ. ອັນຂ້ອຍກໍແມ່ນລູກຫຼານເຈົ້າສີໂຄດນີ້ ກໍເລີຍໄດ້ໂມທະນາມາຫຍັງ ກໍໄດ້ເງິນກໍບໍ່ຫຼາຍປານໃດ ແຕ່ວ່າບາດນີ້ເງິນຈຳນວນເຂົາເຈົ້າໄປໂມທະນາທີ່ວ່າເຮັດກອງບຸນຫາພະຍາສີໂຄດຫັ້ນນະ ບາດນີ້ເຂົາເຈົ້າແຍກເປັນສອງສ່ວນ ເຂົາເຈົ້າວ່າສ່ວນໜຶ່ງລະແມ່ນສົ່ງມາລາວໂອເວີຊີ ເຈົ້າ. ຂ່າວດີເນາະ. ອີກສ່ວນໂຕໜຶ່ງ ອັນນັ້ນເປັນຂອງສ່ວນນັ້ນ ສ່ວນໂຕທີສອງນີ້ ເຂົາເຈົ້າຊິສົ່ງເມືອໃຫ້ ອັນຈັບທີ່ວ່າຢູ່ວັດເຈົ້າສີໂຄດຫັ້ນນະ. ເຈົ້າ. ເພາະວ່າຜູ້ກ່ຽວເພິ່ນອະທິບາຍແບບນັ້ນ ບາດນີ້ພວກຂ້ອຍກໍໄດ້ໂມໄດ້ທານໄປ ທານເຂົ້າວັດກໍຕ່າງຫາກ ແຕ່ວ່າບັດນີ້ທານຢູ່ໃນອັນນະກອງບຸນ ກອງອັນນະຂອງພະຍາສີໂຄດນີ້ກໍຕ່າງຫາກຫັ້ນນະ ເຂົາເຈົ້າເຮັດເປັນສອງລາຍການ. ເຈົ້າ ເຈົ້າ. ວັດທ່າແຂກ ວັດນີ້ນະ. ຄົນທ່າແຂກແຫຼະ. ເຈົ້າ. ບາດນີ້ກໍເລີຍພາກັນໂມທະນາຫຼາຍສິ່ງຫຼາຍແນວຢູ່ ແຕ່ວ່າລູກຫຼານຂອງເພິ່ນກໍຫຼາຍເຕີບຢູ່ໃດ໋ ໄປວັດມື້ນີ້ຫັ້ນນະ. ເຈົ້າ ເຈົ້າ. ບາດນີ້ອັນ ຂ້ອຍຢາກສົ່ງຂ່າວມາທາງປະເທດລາວເດີ ສຳລັບແຂວງຄຳມ່ວນອັນນີ້ເດີ. ໃຫ້ພີ່ນ້ອງທາງແຂວງຄຳມ່ວນເຮົາຫັ້ນ ບາດນີ້ພວກເປັນພະນັກງານບໍ ເປັນທະຫານ ຕຳຫຼວດບໍ ທີ່ຢູ່ໃນແຂວງຄຳມ່ວນ ຫຼືວ່າເຈົ້າແຂວງເຈົ້າເມືອງຢູ່ໃນແຂວງຄຳມ່ວນຫັ້ນ ດຽວນີ້ໃຫ້ພາກັນຫັ້ນຕື່ນຕົວ ເພາະວ່າດຽວນີ້ພະເຈົ້າ ພະຍາສີໂຄດນັ້ນເພິ່ນມາແລ້ວ ເພິ່ນມາຮອດອາເມລິກາແລ້ວ ດຽວນີ້ເພິ່ນມາເມືອງເຟຣສໂນ ດຽວນີ້ທຽງແມ່ຍິງຜູ້ໜຶ່ງຢູ່ຫັ້ນດຽວນີ້ນະ. ອໍ ອອກປາກເອງໄດ້ ບາດນີ້ຕາມປະທານວັດເຂົາເວົ້າມື້ນີ້. ເຈົ້າ. ປະທານວັດຜູ້ນີ້ເຂົາເປັນລູກຫຼານຂອງເຈົ້າສີໂຄດເອງ ແລ້ວເຂົາກໍເປັນຄົນຮັກຊາດຫັ້ນນະ ໝໍນີ້. ເຈົ້າ ເຈົ້າ. ອັນນີ້ກໍວ່າ ຂ້ອຍກໍຢາກສົ່ງຂ່າວເມືອໃຫ້ທັງພີ່ນ້ອງຢູ່ທາງທ່າແຂກ ຫຼືວ່າຄົນແຂວງຄຳມ່ວນ ນະ ພາຍໃນ ຫຼື ພາຍນອກ ຢູ່ທາງຕ່າງປະເທດກໍຕາມ. ເຈົ້າ. ດຽວນີ້ຫັ້ນ ມັນມີປຶກຕະການຂຶ້ນແລ້ວຫຼາຍແນວແລ້ວ ຢູ່ນະອາເມລິກາເຮົານີ້ນະ. ເຈົ້າ ເພາະວ່າເພິ່ນໄດ້ອອກປາກອອກສຽງແລ້ວ ຄູ່ມື້ນີ້ເຈົ້າຊິຮູ້ນະ. ໂອເຄ. ມັນເປັນຈັ່ງຊັ້ນແຫຼະ ແຕ່ວ່າ ມັນມີປາກົດການ ແຕ່ວ່າ ຂ້ອຍຢາກຂໍຮຽກຮ້ອງໃຫ້ທັງປະເທດລາວຫັ້ນນະ ແລ້ວກະ ເຈົ້າ ຜູ້ທີ່ຢູ່ໃນແຂວງຄຳມ່ວນນະ ສະເພາະຄົນຢູ່ໃນແຂວງຄຳມ່ວນ ລູກຫຼານເຈົ້າສີໂຄດນັ້ນລະ ໃຫ້ຕື່ນໂຕ ພວກເປັນພະນັກງານເປັນຫຍັງກໍດີ ໃຫ້ເບິ່ງປະຊາຊົນ ເບິ່ງທາງການເຈົ້າສີໂຄດນັ້ນລະ ເວົ້າແລ້ວກໍດຽວນີ້ມັນເຖິງເວລາແລ້ວ ເພິ່ນວ່າແນວນັ້ນໄດ໋ຊັ້ນນະ. ເຈົ້າ. ແຕ່ວ່າ ຄືຫຼານນຸ່ນມະນີເນາະ. ໃຫ້ມີການປ່ຽນແປງ ເພິ່ນບອກ ເພາະວ່າພັກນີ້ຫັ້ນ ມັນບໍ່ເປັນຕາເອົາແລ້ວ ບ້ານເມືອງຫັ້ນບໍ່ເປັນຕາເອົາແລ້ວ ເພິ່ນວ່າ ບັດນີ້ຕ້ອງມີການປ່ຽນແປງ ໃຫ້ເອົາລະບົບພວກນີ້ອອກຫັ້ນນະ. ເພາະວ່າຂ້ອຍກໍໄປເຫັນແລ້ວ ມື້ນີ້ກໍໄດ້ໝູ່ນຳ ອັນນ່າ ວັດນັ້ນແດ່ ແລ້ວກໍໝູ່ທັງ ອັນນັ້ນ ກອງບຸນຂອງທ່ານ ອັນນ່າ ເຈົ້າສີໂຄດແດ່ຫັ້ນນະ. ເຈົ້າ. ຂ້ອຍກໍບໍ່ມີຫຍັງ ໜູນາຍແສງສົ່ງຂ່າວມາໃຫ້ຮູ້ນີ້ລະ ຂ້ອຍຫາກໍມາຮອດເຮືອນປະມານເຄິ່ງຊົ່ວໂມງນີ້ແຫຼະ. ເຈົ້າ ເຈົ້າ ຂອບໃຈຫຼາຍໆເດີ. ຖ້າເບິ່ງນຸ່ນມະນີຢູ່ໃນຢູທູບເດີ. ໂອເຄ ບໍ່ເປັນຫຍັງ ແຕ່ວ່າ ມື້ແລງກໍຊິ ໄດ້ສົ່ງໃຫ້ລາວໂອເວີຊີ ແຕ່ວ່າ ເຈົ້າ ກ່ຽວກັບເປັນຄົນຮັກຊາດ ຂ້ອຍຮູ້ນະ ອັນນີ້ແມ່ນລູກຫຼານຂ້ອຍເອງນະ. ໂອເຄ ເຈົ້າ. ເອົາ ໂອເຄເດີ ນາຍແສງເດີ ຂອບໃຈເດີ. ໂອເຄ ຂອບໃຈເນາະ. ຊັ້ນແຫຼະ ຄົນດີຂອງຊາດ ຄົນຮັກຊາດຍັງຫຼາຍຢູ່ ພໍ່ແມ່ພີ່ນ້ອງ. ແລະຄົນກ້າຫານ ຄົນເສຍສະຫຼະກໍມີຫຼາຍຂຶ້ນເດນີ້ນະ. ຮາໂລ ສະບາຍດີ. ສະບາຍດີ ຍາຍແສງ. ເຈົ້າ ສະບາຍດີ. ແມ່ນ້ອງຂໍປະກາດຫາ ອັນນັ້ນ ເອື້ອຍຜູ້ທີ່ເພິ່ນລຳເປັນຫັ້ນເນາະ. ເວົ້າແຮງໆແດ່ເດີ ເວົ້າແຮງແດ່ ບໍ່ໄດ້ຍິນ. ຍາຍເອື້ອຍຜູ້ທີ່ເພິ່ນລຳເປັນເນາະ ເນາະ ຊື່ເພິ່ນໄດ້ ເພິ່ນລຳເປັນແລ້ວ ເພິ່ນໂທເຂົ້າມາເມື່ອກີ້ນີ້ເນາະ. ເຈົ້າ. ຄັນວ່າເປັນແນວໃດ ກະລຸນາໂທຫານ້ອງແດ່ເນາະ. ອັນນີ້ກະນ້ອງນາງມາລີ. ເຈົ້າ. ໂຟນນຳເບີຫັ້ນ 972 ເຈົ້າ. 181 ເນາະ ໂທຫາແດ່ເນາະ. ໂອເຄ. ໂອເຄ ໄດ້ຍິນແລ້ວ ໂທຫາເພິ່ນຄືນນີ້ເດີ ຜູ້ເພິ່ນລຳເປັນ ຍາເອື້ອຍລຳເປັນ. ຊັ້ນແຫຼະເນາະ ມັນກໍມີປາກົດການຂຶ້ນຫຼາຍສິ່ງຫຼາຍຢ່າງຢູ່ເດນີ້ເນາະ. ຂ້າພະເຈົ້າກໍໄດ້ຍິນຫຼາຍ ໄດ້ຍິນຫຼາຍຢ່າງ. ມື້ວານນີ້ກໍມີປາກົດການ ແມ່ນບໍ່ ຂຶ້ນມາອີກອັນໜຶ່ງຄືກັນ. ອັນນີ້ກໍບໍ່ເຊື່ອກໍບໍ່ຕ້ອງລົບຫຼູ່ວ່າຊັ້ນຊະເນາະ. ເຮົາກໍເບິ່ງໄປຟັງໄປ. ມັນຮອດຍາມມັນ ມັນຫາກມາເອງດອກ ແມ່ນບໍ່ ເຖິງມະນຸດ ສິ່ງທີ່ມະນຸດບໍ່ເຮັດບໍ່ໄດ້ກໍ ຟ້າດິນເຮັດໄດ້ກໍມີ ສິ່ງສັກສິດເພິ່ນເຮັດໄດ້ກໍມີ ແມ່ນບໍ່? ມັນກໍມີອັນເປັນໄປໝົດທຸກອັນເດ້ ແມ່ນບໍ່? ມັນເວົ້າບໍ່ໄດ້ເດ້ ອັນນີ້ເດ້ເນາະ. ສະນັ້ນແລ້ວກໍ ຂ້າພະເຈົ້ານີ້ບໍ່ລົບຫຼູ່ເດີ. ຄິດວ່າມັນກໍມີແທ້ເນາະ ຂອງທີ່ເຮົາບໍ່ເບິ່ງດ້ວຍຕາເປົ່າບໍ່ເຫັນນີ້ ມັນກໍມີເນາະ. ເມື່ອກ່ອນນີ້ຂ້າພະເຈົ້າກໍຟັງໝໍສົມບູນເພິ່ນເອົາເລື່ອງມາເລົ່າໃຫ້ພໍ່ແມ່ພີ່ນ້ອງຟັງນີ້ ກໍເລື່ອງຄົນຈື່ຊາດໄດ້ນີ້ ບໍ່ເຄີຍນຶກວ່າມັນຊິບໍ່ມີ ແມ່ນບໍ່? ແທ້ໆ ມັນມີແທ້ໆ ເນາະ ຍັງມີຕົນມີໂຕຈັບບາຍໄດ້ຢູ່ຄູ່ມື້ນີ້ເນາະ. ອັນນັ້ນກໍແມ່ນເລື່ອງທີ່ເຮົາເບິ່ງບໍ່ເຫັນຄືກັນນັ້ນນະເນາະ. ກໍບໍ່ລົບຫຼູ່ເນາະ ກໍໄດ້ຖຽງກັນນຳຫຼາຍຜູ້ຫຼາຍຄົນຢູ່ເນາະ. ເຂົາກໍວ່າຄື້ນວິທະຍຸ ຄື້ນໂທລະທັດນີ້ເຮົາເຫັນບໍ່ວ່າຊັ້ນ ເປັນຫຍັງເຮົາຈຶ່ງເຊື່ອວ່າຊັ້ນ. ອາໂລ ສະບາຍດີ. ອາໂລ ອ້າຍແສງ ຂະນ້ອຍກໍຊິແມ່ນຂະນ້ອຍນີ້ລະເນາະ ໝໍລຳ ຂະນ້ອຍຈົດເລກໂຟນເພິ່ນບໍ່ທັນ ເວົ້າໃຫ້ອີກແດ່. ຈົດເພິ່ນບໍ່ທັນ. ໂອ້ ອັນນີ້ກໍຮູ້ແຕ່ວ່າເອເຣຍໂຄດມັນ 972 ແຕ່ຕ້ອງໄປເບິ່ງຢູ່ໃນໂຟນພີ້ລະ ມັນເລີກພຸ້ນລະ. ຄັນຊັ້ນນ້ອງຊິປະກາດຢູ່ນີ້ເນາະ ໃຫ້ເພິ່ນໂທມາເລກນີ້ເນາະ. ໂອເຄ ເອົາ 208 ໂອເຄ 761 ໂອເຄ 1112. ໂອເຄ ໂອເຄເນາະ 208-761-1112. ໂອເຄ ຂອບໃຈເດີ ຍາຍເດີ ເຈົ້າ ບາຍບາຍ. ຄັນນ້ອງອັນ ເພິ່ນໄດ້ຍິນແລ້ວເພິ່ນກໍໂທຫາໂລດເດີ ກໍບໍ່ມີບັນຫາຫຍັງເນາະ. ກະຊິວ່າຈັ່ງໃດເນາະ ຄືຈັ່ງຊັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກໍຂໍຂອບໃຈນຳໝົດທຸກຜູ້ທຸກຄົນທີ່ຕິດຕາມຊົມລາຍການ ຟັງລາຍການຂອງໄທເຮົາ ແລ້ວກະປະກັນໂທເຂົ້າມາອອກຄວາມຄິດຄວາມເຫັນ ແລ້ວກະໂທເຂົ້າມາໃຫ້ການສະໜັບສະໜູນ ບໍ່ວ່າແຕ່ເລື່ອງກຳລັງໃຈ ແລະ ກຳລັງຊັບ ເພາະວ່າການຕໍ່ສູ້ຂອງໄທເຮົາກະຕ້ອງການທຸກຢ່າງທຸກຄົນເນາະ ເພາະວ່າມັນກະເຖິງຍາມແລ້ວ ຄືເຮົາເວົ້ານັ້ນແຫຼະເນາະ. ສະພາບການມັນຊ້າອີກບໍ່ໄດ້ແລ້ວ ມັນລໍໄປອີກບໍ່ໄດ້ແລ້ວນັ້ນເນາະ ຄືລູກຫຼານໄທເຮົາເວົ້ານັ້ນແຫຼະ ມັນມີຄວາມຈຳເປັນຈະຕ້ອງແກ້ໄຂ ຈະຕ້ອງປ່ຽນແປງ ເຮົາກໍຕ້ອງຊ່ອຍກັນເນາະ. ເວລານີ້ນີ້ລະ ເວລາທີ່ພໍ່ແມ່ພີ່ນ້ອງ ທີ່ລູກຫຼານເຮົາກຳລັງຕື່ນຕົວ ກຳລັງຢາກເຮັດຢາກທຳເນາະ ກຳລັງມີກຳລັງໃຈ. ສະນັ້ນແລ້ວ ເຮົາຕ້ອງເປັນກຳລັງໃຈໃຫ້ເຂົາເຈົ້າ ເຮົາຕ້ອງເປັນກຳລັງແຮງໃຫ້ເຂົາເຈົ້າເນາະ. ອັນໃດທີ່ເຂົາເຈົ້າເຮັດບໍ່ໄດ້ ອັນໃດທີ່ເຂົາເຈົ້າບໍ່ມີ ເຮົາກໍຕ້ອງໄດ້ຊ່ອຍເຂົາເຈົ້າເນາະ ເພື່ອໃຫ້ວຽກງານຂອງເຂົາເຈົ້າລຸລ່ວງໄປໂດຍດີເນາະ. ຄືເວົ້ານັ້ນນະ ເຂົາເຈົ້າເອງ ເຂົາເຈົ້າກໍສ່ຽງພໍແຮງແລ້ວເນາະ ພາຫະນະເຂົາເຈົ້າກໍມີໜ້ອຍ ເຮົາຮູ້ຈັກລະ ເງິນດຳເງິນເດືອນແຕ່ລະຄົນແມ່ນບໍ່ ມີໄດ້ຫຼາຍໜ້ອຍສ່ຳໃດ ເຮົາກໍຮູ້ຈັກກັນຢູ່ເນາະ. ລາຄາຄອງຊີບມັນເປັນແນວໃດ ເຮົາກໍພໍຮູ້ຈັກກັນຢູ່ເນາະ ແຕ່ເຂົາກໍຍັງມີຈິດໃຈແມ່ນບໍ່ ເສຍສະຫຼະອອກມາສູ້ ເຮົາກໍຕ້ອງໃຫ້ເປັນກຳລັງໃຈ ແລ້ວກໍຊ່ອຍເຫຼືອເຂົາເຈົ້າສຸດຄວາມສາມາດທີ່ເຮົາຈະຊ່ອຍໄດ້. ອາໂລ ສະບາຍດີລຸງ. ເຈົ້າ ສະບາຍດີ. ເຖິງຢ່າງໃດກໍຕາມ ເຮົາກໍເອົາທຸງຊາດສີແດງ ສ້າງທາງບົນນີ້ມາປິວຢູ່ເມືອງລາວໃຫ້ໄດ້. ແນ່ນອນ ເຮົາຕ້ອງເຮັດໃຫ້ມັນໄດ້. ເຈົ້າ. ພີ່ນ້ອງທຸກຄົນນັ້ນ ໂອ້ຍ ອອກມາຊ່ວຍກັນ. ເຈົ້າ. ສ້າງຊາດປະເທດລາວເຮົານີ້ ໃຫ້ມັນຫຼຸດພົ້ນອອກຈາກຄວາມກົດຂີ່ຂົ່ມເຫງຂອງພວກລູກໝາ 11 ໂຕນີ້ນະ. ເຈົ້າ. ໂອ້ຍ ຢາກຈະໄປເວົ້າອ້ອຍກັບມັນ ພວກນີ້ນະ ມັນປຸ້ນຊາດລາວເຮົາ. ເຈົ້າ. ເຮົາຮູ້ເບິດທຸກຄົນນັ້ນແຫຼະ ໄລ່ມັນອອກໜີຊະ. ເອົາທຸງຊາດລາວນີ້ ທຸງກາງຊ້າງສາມຫົວ ເຮົາຂີ່ຫົວຊ້າງມາເດ້. ເຈົ້າ. ໃຜຊິແຂນອັນຫາງຊ້າງ ຫຼືວ່າຊິນຳຮອຍຊ້າງກໍຕາມ ເຮົານີ້ເປັນຄົນຂີ່ຫົວຊ້າງມາ. ເຈົ້າ. ເຮົາຈະເອົາປະເທດນີ້ໃຫ້ກັບຄືນໃຫ້ໄດ້. ເຂົ້າໃຈແລ້ວລຸງເນາະ. ໂອເຄ ບາຍ ບາຍບາຍ. ຈັ່ງໃດກໍດີເນາະ ຂໍຂອບໃຈນຳທຸກໆທ່ານ ທຸກໆສາຍທີ່ໂທເຂົ້າມາ ແລ້ວກໍສຳລັບມື້ນີ້ກໍຂໍຖືໂອກາດນີ້ອຳລາຄາຈາກພໍ່ແມ່ພີ່ນ້ອງໄປ ພົບກັນໃໝ່ເນາະ ມື້ອື່ນ. ສະບາຍດີ. ສິດດົງດົກ ຄົນບ້ານນອກເດັກກຳພ້ອຍ ພໍ່ແມ່ຕາຍແຕ່ຍັງນ້ອຍ ເກີດມາສູ້ ສູ້ຄວາມຈົນ ຕອນເປັນເດັກສູ້ເພື່ອຄວາມຢູ່ລອດ ຕອນເປັນເດັກສູ້ເພື່ອຄວາມຢູ່ລອດ ແຕ່ 80 ສູ້ຕະຫຼອດ ເພື່ອຊາດລອດ ເພື່ອທຸກຄົນ. ສິດດົງດົກ ຢູ່ດົງດົກນັ້ນຮຽນດີ ໄດ້ກຽດນິຍົມທຸກປີ ໂຕ້ວາທີກັບທຸກຄົນ ເປັນຫົວໂຈກຍາມເພື່ອນຝູງມີບັນຫາ ເປັນຫົວໂຈກຍາມເພື່ອນຝູງມີບັນຫາ ບໍ່ກົວດິນກົວຟ້າ ແກ້ບັນຫາໃຫ້ທຸກຄົນ. ປີ 71 ເປັນປະທານຝຶກສອນຄູ ປີ 73 ນັກຮຽນຄູ ເລືອກເປັນປະທານແຂວງເຊໂດນ. ປີ 74 ບິນໄປຮຽນທີ່ໂຊວຽດ. ປີ 74 ບິນໄປຮຽນທີ່ໂຊວຽດ ໄປເຫັນແລ້ວໂຄດຂີ້ດຽດ ເມືອງໂຊວຽດຄົນຕົວະຄົນ. ສິດດົງດົກປະກາດສູ້ກັບໂຈນມານ ຈະໂຄ່ນລົ້ມຜະເດັດການ ໄລ່ໂຈນມານອອກບ້ານຕົນ. ຈຶ່ງຮຽກຮ້ອງລາວທັງຊາດລຸກຂຶ້ນສູ້. ຈຶ່ງຮຽກຮ້ອງລາວທັງຊາດລຸກຂຶ້ນສູ້ ໃຜຢາກໃຫ້ລາວຄົງຢູ່ ໃຫ້ລຸກຂຶ້ນສູ້ກັນທຸກຄົນ. ພໍ່ແມ່ພີ່ນ້ອງ, ຂ້າພະເຈົ້າສິດດົງໂດກ ຂໍຂັນອາສາ ນຳພາພໍ່ແມ່ພີ່ນ້ອງລູກຫຼານ ທຸກຜູ້ທຸກຄົນ ໃນການຕໍ່ສູ້ພາຍໃຕ້ຄັນທຸງປະຕິວັດດອກຈຳປາ ເພື່ອໂຄ່ນລົ້ມລະບອບຜະເດັດການ ເພື່ອຮັກສາໄວ້ຊຶ່ງຊາດ ແລະ ຜືນແຜ່ນດິນ. ສິດດົງໂດກ ຄົນບ້ານນອກເດັກກຳພ້ອຍ ພໍ່ແມ່ຕາຍແຕ່ຍັງນ້ອຍ ເກີດມາສູ້ ສູ້ຄວາມຈົນ. ຕອນເປັນເດັກສູ້ເພື່ອຄວາມຢູ່ລອດ. ຕອນເປັນເດັກສູ້ເພື່ອຄວາມຢູ່ລອດ ແຕ່ 80 ສູ້ຕະຫຼອດ ເພື່ອຊາດລອດ ເພື່ອທຸກຄົນ. ສິດດົງໂດກເປັນຫົວໂຈກ ສູ້ບໍ່ຖອຍ ສູ້ມາຕັ້ງແຕ່ນ້ອຍ ສູ້ບໍ່ຖອຍເລື່ອງສູ້ຄົນ. ຜະເດັດການ ສິດຄົນນີ້ເກີດມາສູ້. ຜະເດັດການ ສິດຄົນນີ້ປະກາດສູ້ ໃຜຢາກໃຫ້ລາວຄົງຢູ່ ໃຫ້ລຸກຂຶ້ນສູ້ກັນ